ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປາຕຸທະໂວ ທຸລະໂພ ໂລກັດສະມິງ ອະລິຍະຕະເນ ປັດຈາຊະໂຕ ທຸລະໂພ ໂລກັດສະມິງ ເທເສຕະ ທຸລະພາ ໂລກັດສະມິງ ຕະຖາຄະຕະປະເວທິເຕ ອິນທະລິຍານິ ອະເວກະລະຕາ ປັດຈາຊະໂຕ ທຸລະໂພ ໂລກັດສະມິງ ອະເນລະຕາ ອະສະມຸຄະລະຕາ ທຸລະພາ ໂລກັດສະມິງ ກຸສະລະທຳມະສັນໂທ ທຸລະໂພ ໂລກັດສະມິງ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕີຕິ. ກໍຂໍນອບນ້ອມແດ່ອົງສົມເດັດພະສາສະດາ ພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ແມ່ນປະລິນິບພານນັ້ນແລ້ວ ພະອົງນັ້ນ ດວງແຫ່ງຂ້າພະເຈົ້າຂໍນອບນ້ອມແດ່ພະທຳ ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສິນທັງຫຼາຍ ຂໍກາບຖວາຍຄວາມເຄົາລົບແດ່ພະມະຫາເຖລານຸເຖລະ ເພື່ອນສາທາມິກທຸກຮູບ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຈະເລີນທຳນ້ອງສາມະເນນ. ຈະເລີນພອນ ສິລິສະຫວັດ ພິພັດທະນະມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນໃນໂອກາດນີ້. ເອົາໂອກາດຕໍ່ໄປ ອາດຕະມາພາບ ຕາງໜ້າຄະນະສົງ ຈະໄດ້ສະແດງພະສັດທຳມະເທສະນາ ອັນເປັນຫຼັກທຳຄຳສອນຂອງພະຊິນນະວັນສາສະດາ ພະສຳມາສຳພຸດທະເຈົ້າ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍສືບຕໍ່ໄປຕາມສົມຄວນ. ແກ່ໂອກາດ ແລະ ເວລາອັນຈະເພິ່ງມີ ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາ ສືບຕໍ່ໄປໃນໂອກາດນີ້. ເອົາ ກະວາງມືລົງກໍໄດ້ ນັ່ງຟັງດ້ວຍຄວາມເຄົາລົບ ບໍ່ນົບກໍໄດ້. ກ່ອນຊິເຂົ້າສູ່ເນື້ອຫາສາລະທຳມະເທສະນາ ອັນອາດຕະມາພາບໄດ້ຍົກພຸດທະພາສິດຂຶ້ນ ອັນເປັນນິກເຂພະບຸດເບື້ອງຕົ້ນນັ້ນ ກະຂໍເວົ້າໜ້ອຍໜຶ່ງເລື່ອງທີ່ເຮົາສູດໄປເມື່ອຕະກີ້ນີ້ນະ ເພື່ອທຳຄວາມກະຈ່າງແຈ້ງໃຫ້ເຂົ້າໃຈ. ສ່ວນຫຼາຍເຮົາບໍ່ຄ່ອຍເຂົ້າໃຈໃນຄຳທີ່ເຮົາເວົ້າໄປຫັ້ນນະ. ເຮົາກໍເຄີຍເວົ້າຜ່ານໄປຜ່ານມາຢູ່ດອກ ແຕ່ບໍ່ໄດ້ເຂົ້າເຖິງເຂົ້າໃຈຫັ້ນນະ. ເພາະວ່າບ້ານ ພາສາເຮົາມັນມາຈາກບາລີສັນສະກິດ ພາສາລາວເຮົານະ ໄດ້ຈາກບາລີສັນສະກິດ. ແຕ່ຄາວຮຽນເຮົາເຄີຍໄດ້ຮຽນໄວຍາກອນເນາະ ໄວຍາກອນລາວ ແມ່ນຫຼັກການປາກເວົ້າ ແລະ ການຂີດຂຽນສຳນຽງໃຫ້ຖືກຕ້ອງຕາມທຳນອງ ແລະ ສຽງສຳນຽງຂອງພາສາລາວ. ພາສາລາວມັນໄດ້ມາຈາກພາສາບາລີສັນສະກິດ. ແຕ່ຕົວນີ້ເຮົາບໍ່ເຂົ້າໃຈເລີຍວ່າຕົວໃດເປັນບາລີ ຕົວໃດເປັນສັນສະກິດນະ ເຮົາກໍເລີຍເວົ້າທັບກັນໄປ ເວົ້າທັບສັບນະ ກໍເລີຍບໍ່ຄ່ອຍເຂົ້າໃຈ ກ່ຽວກັບທີ່ເຮົາສູດວ່າ ອະຕີຕັງ ນະນະວະກະມະຍະ ນະປະຕິກັງເຂ ອະນາຄະຕັງ. ບຸກຄົນບໍ່ຄວນຄິດຕາມຄິດເຖິງສິ່ງທີ່ລ່ວງໄປແລ້ວດ້ວຍຄວາມອາໄລ ແລະ ກໍບໍ່ຕ້ອງພະວົງເຖິງສິ່ງທີ່ຍັງບໍ່ມາເຖິງ. ອັນນີ້ເພິ່ນໝາຍເຖິງການເວລາເນາະ ເວລາທີ່ຜ່ານໄປຫັ້ນນະ ເຮົາບໍ່ຄວນຈະເກັບເອົາມາຄິດຫັ້ນນະ. ທຳອີ່ຫຍັງລົງໄປມັນກໍຈົບໄປແລ້ວຫັ້ນນະ ແລ້ວກໍບໍ່ຕ້ອງພະວົງເຖິງອະນາຄົດ ມັນບໍ່ທັນມາຮອດຫັ້ນ ມັນອາດຊິບໍ່ຖືກດອກຫັ້ນນະ ຄິດຄາດອີ່ຫຍັງໄວ້ກໍໄດ້ ເຂົ້າໃຈບໍ່? ຢູ່ໃນປັດຈຸບັນນະ ເພິ່ນກໍວ່າສຸດທ້າຍມັນກໍ ປັດຈຸປັນນັນຈະໂຍ ທຳມັງ ຕັດຖະ ຕັດຖະ ວິພັດສະຕິ ອະສັງຫິລັງ ອະສັງກຸບປັງ. ທີນີ້ເຮົາມາຊຳແຫຼະລົງວ່າ ເວລາ ເວລານີ້ມັນຄືຫຍັງ? ໃຜແດ່ເຂົ້າໃຈ ຕອບໄດ້? ໂອ້ຍ ມັນເສຍເວລາ ເພິ່ນວ່າ. ເຮົາເຄີຍເວົ້າຄຳນີ້ເນາະ ນ້ອງພຽງ. ອ້ຍ ເສຍເວລາເດ້ ແມ່ນບໍ່? ລ່ຳໄຫ້ ມັນເສຍເວລາດົນເລີຍນີ້. ອ້າຍຂໍຖາມແດ່ວ່າເວລານະມັນຄືຫຍັງ? ຄືຢ້ານມັນເສຍ? ຫຶ? ເນື້ອແທ້ຂອງເວລານະຄືຫຍັງ? ເຮົາຕອບບໍ່ໄດ້ ເຫັນບໍ່? ເຮົາເວົ້າໄດ້ ແຕ່ເຮົາກໍຕອບບໍ່ໄດ້ ເຮົາບໍ່ເຂົ້າໃຈ. ໂອ້ຍ ເສຍເວລານະ ເພິ່ນວ່າ. ໄປໆ ເສຍເວລາ. ໃນເມື່ອເຮົາບໍ່ຮູ້ ເຮົາຊິຢ້ານມັນເສຍເຮັດຫຍັງ? ມັນບໍ່ ແມ່ນແຕ່ວ່ານະ. ທີນີ້ເນື້ອແທ້ຂອງເວລານະ ເວລາຄືການກຳນົດຂອງຄວາມຢາກ ຈົນສົມຢາກ ນັ້ນແຫຼະຄືເວລາ. ເອົາ ຢ່າງເຊັ່ນ ມື້ອື່ນນີ້ຊິໄປໃນເມືອງນີ້ ອາດຕະມານີ້ຕັ້ງເວລາໄວ້ແລ້ວເດ້ຫັ້ນນະ ຕັ້ງຄວາມຢາກໄວ້ແລ້ວ ເຂົ້າໃຈບໍ່? ເອົາ ລໍຈົນຮອດເວລາພຸ້ນແຫຼະ. ນີ້ແຫຼະ ເວລານີ້ມັນທຸກທໍລະມານ ມັນກັດກິນຫົວໃຈເຮົາ ເຂົ້າໃຈບໍ່? ຕັ້ງເວລາໄວ້ຄືຫ້າງລະເບີດໄວ້ເລີຍຫັ້ນນະ. ຫັ້ນແຫຼະ ຫັ້ນແຫຼະ ເວລາຄືການກຳນົດຂອງຄວາມຢາກ ຈົນສົມຢາກ ນັ້ນແຫຼະຄືເວລາ. ແຕ່ພະອະລະຫັນເພິ່ນບໍ່ໄດ້ຕັ້ງເວລາ ເພິ່ນຢູ່ ເຂົ້າໃຈບໍ່? ມັນບໍ່ກັດກິນຫົວໃຈເພິ່ນເລີຍບາດນີ້ ເຂົ້າໃຈບໍ່? ຢູ່ສະບາຍເລີຍ. ແຕ່ປຸຖຸຊົນເຮົານີ້ມັນມີເວລາເວີຍ. ພະອະລະຫັນເພິ່ນບໍ່ມີເວລາ ເພິ່ນກໍເລີຍບໍ່ທຸກ. ຄືເວລາຊິໄດ້ຫັ້ນຊິໄດ້ນີ້ກໍທຸກໆເດ້ ບາດນີ້ມັນລຸ້ນເນາະ ລໍເວລາຫັ້ນນະ. ເຫັນນະ ເພິ່ນຟ້າວເທົ່າໃດແຮງ ມັນແຮງບຸບໆໆຊິມາຮອດ. ຄັນບໍ່ຟ້າວບັດແຮງຄືວ່າດົນແທ້ໆ ຟ້າວບັດໄວຊີ້ນະ ເຫັນບໍ່? ເພາະຈິດເພິ່ນມັນເລັ່ງ ມັນກັດກ່ອນຫົວໃຈເຮົາເສຍເຫຼືອເກີນນະ. ນັ້ນແຫຼະເພິ່ນເອີ້ນວ່າເວລາ. ເວລາຄືການກຳນົດຂອງຄວາມຢາກ ຢາກໄດ້ຫັ້ນ ຢາກໄດ້ນີ້ ຢາກໄປຫັ້ນ ຢາກໄປນີ້ ເຖິງປານໃດຊິສົມຢາກ? ຫຶ? ນັ້ນແຫຼະ ມັນເຜົາຫົວເຮົາແລ້ວ ເວລາແຫຼະ ໂຕແສບແລ້ວນະ. ຈົນສົມຢາກ ນັ້ນແຫຼະຄືເວລາ ເຫັນບໍ່? ເພາະສະນັ້ນຢ່າຕັ້ງເວລາເລີຍເດີ ມັນທຸກເດ້. ແຕ່ເຮົາຕັ້ງໄວ້ແລ້ວແຫຼະ ມື້ອື່ນເພິ່ນວ່າຈັ່ງໃດ 5 ໂມງ ພະອາຈານຊິອອກຈາກວັດໄປເດີ ມື້ອື່ນ ບອກລາໄວ້ກ່ອນ 5 ໂມງ 5 ໂມງເຄິ່ງເນາະ 5 ໂມງເຄິ່ງພໍດີ 5 ໂມງເຄິ່ງແລ້ວກະໃຫ້ໄດ້ອອກຈາກນີ້ເດີ. ອັນນີ້ບອກໄວ້ລ່ວງໜ້າເດ້ ຜູ້ໃດນອນຕື່ນສວຍກໍໄປນຳຫຼັງເດ້ ບໍ່ທັນເດ້. ອັນນີ້ວ່າເລື່ອງເວລາ. ເວລາຄືການກຳນົດຂອງຄວາມຢາກ ຈົນສົມຢາກ ນັ້ນແຫຼະຄືເວລາ. ເຖິງປານໃດເດ ມັນຊິສົມຢາກເຮົາເນາະ ບາດນີ້ ທຸກສິ່ງທຸກຢ່າງຫັ້ນນະ ກໍເປັນທຸກ. ຖ້າເຮົາເຂົ້າໃຈມັນແລ້ວກໍສະບາຍນະ. ນັ້ນແຫຼະ ທຳຄວາມເຂົ້າໃຈໃຫ້ມັນຊັດເຈນທຸກເລື່ອງ ຊິທຳຫຍັງເຮັດຫຍັງຫັ້ນນະ ສະບາຍໃຈເລີຍ. ທີນີ້ທຳມະ ອັນອາດຕະມາຍົກຫົວຂໍ້ຂຶ້ນເນາະ ປາຕຸພາໂວ ທຸລະໂພ ໂລກັດສະມິງ. ອັນນີ້ເວົ້າເລື່ອງການເກີດຂຶ້ນຂອງພະສຳມາສຳພຸດທະເຈົ້າ. ຫາໄດ້ຍາກໃນໂລກ ຍາກໂລກຊິໄດ້ພົບເຫັນ. ສ້າງບຸນບາລະມີບໍ່ແມ່ນງ່າຍເລີຍ ຊົ່ວຊິສົມບູນ ຊົ່ວຊິໄດ້ມາຕັດສະຮູ້ຫັ້ນນະ. ພະພຸດທະເຈົ້າມີຢູ່ສາມຈຳພວກ. ຈຳພວກທີໜຶ່ງຄືປັນຍາ ເລີດທາງປັນຍາ ເພິ່ນເອີ້ນປັນຍາທິກະ ສ້າງບາລະມີຫັ້ນນະ 20 ອະສົງໄຂ ແສນມະຫາກັບ. ຍາວບໍ່? ປັນຍາທິກະ ມີປັນຍາເລີດຫັ້ນນະ ສ້າງບາລະມີຕາຍເກີດ ຕາຍເກີດຢູ່ ເກີດເປັນມະນຸດ ເກີດເປັນເທວະດາ ວົນວຽນ ລາງເທື່ອກໍໄດ້ລົງຮອດນະລົກ ບາງຊາດຕົກ ເກີດເປັນສັດ ສາວະສິງສາລະພັດເດ້ ຕາຍເກີດ ຕາຍເກີດ ທ່ອງທ່ຽວໃນວັດຕະສົງສານ. ວັດຕະແປວົນ ນັບຊາດນັບເຊັ່ນບໍ່ໄດ້ເລີຍຫັ້ນນະ. ເພິ່ນສ້າງບຸນສ້າງບາລະມີ ອັນນີ້ຄືປັນຍາເລີດເນາະ 20 ອະສົງໄຂ ກຳໄລແສນມະຫາກັບ. ຕໍ່ມາອີກ ໄອ້ປັນຍາທິກະ ຕົວນີ້ປັນຍາເລີດ ບໍ່ແມ່ນ ຕໍ່ມາອີກສັດທາທິກະ ຜູ້ມີສັດທາມາກນະ ກະສ້າງບາລະມີອີກ 40 ອະສົງໄຂ ກຳໄລອີກແສນມະຫາກັບ. ຕໍ່ມາອີກວິລິຍະທິກະອີກ 80 ອະສົງໄຂ ກຳໄລແສນມະຫາກັບ ມັນດົນຫັ້ນນະ. ອັນກັບນີ້ກໍ ໂອ້ ຍາວນານມາກເລີຍຫັ້ນນະ. ແຕ່ມັນມີສອງຢ່າງເດ້ ໜຶ່ງອາຍຸກັບປະ ສອງກໍເປັນກັບ ເປັນການກຳນົດຂອງໂລກຫັ້ນນະ. ແຕ່ກັບຂອງອາຍຸນີ້ບໍ່ຍາວ ຄືໃນພັດຕະກັບທີ່ເຮົາຢູ່ນີ້ ມີພະເຈົ້າຫ້າພະອົງມາຕັດສະຮູ້ ກະກຸສັນໂທ ອາຍຸເພິ່ນນະ 40,000 ປີ. ນີ້ກັບຂອງອາຍຸນະ ອາຍຸກັບປະ. ຄົນທີ່ກວບດວນສະໄໝກໍປະມານນັ້ນ ລື່ນກັນເລັກນ້ອຍ. ຕໍ່ມາໂກນາຄາມະໂນອີກ 30,000 ປີ. ຕໍ່ມາກັດສະໂປອີກ 20,000 ປີ. ຕໍ່ມາໂຄຕະໂມ ຫຼື ໂຄຕະມະ ພະເຈົ້າຂອງເຮົານີ້ ອັນນີ້ 80 ພັນສາ. ຄົນເກີດຮ່ວມສະໄໝກໍປະມານ 100 ກວ່າປີ. ນີ້ຖືວ່າອາຍຸເກີນກັບ ຄົບກັບ. ແຕ່ສຸດທ້າຍເມດຕະໂຍອາຍຸຊິມາກຫຼາຍ. ອັນນີ້ຄືປະມານ 80,000 ປີພຸ້ນ ອົງສຸດທ້າຍນີ້ນະ ພະເມດໄຕ. ແຕ່ເຊິ່ງເຮົາເອີ້ນວ່າສີອະລິຍະເມດໄຕ ອາຍຸຍືນ. ເພິ່ນປາດຖະໜາ ໃນໃຈເພິ່ນ ຕັ້ງຄວາມປາດຖະໜາໄວ້ ຄືວ່າເກົ້າອະສົງໄຂບໍ ຄືເຈັດ ຖ້າຈຳບໍ່ຜິດ ເຈັດກະຈັ່ງ ເກົ້າກະຈັ່ງເນາະ. ໄອ້ປາດຖະໜາໃນໃຈ ຢ່າງເຊັ່ນ ບໍ່ທັນເວົ້າກັບໃຜນະ ແຕ່ຕັ້ງຄວາມປາດຖະໜາໄວ້ໃນໃຈ ເກົ້າອະສົງໄຂ ຢາກເປັນພະພຸດທະເຈົ້າ ເຮັດບຸນອີ່ຫຍັງກະສາທຸເດີ ບຸນສ່ວນນີ້ ຂໍໃຫ້ຂ້າພະເຈົ້າໄດ້ສຳເລັດຕັດສະຮູ້ເປັນພະສຳມາສຳພຸດທະເຈົ້າອົງໜຶ່ງໃນອະນາຄົດເດີ. ຕັ້ງຄວາມປາດຖະໜາໄວ້ໃນນີ້ ໃນໃຈ ທຳບຸນຫຍັງກໍແລ້ວແຕ່ ປາດຖະໜາຈັ່ງຊີ້ ຈົນຮອດເກົ້າອະສົງໄຂ ອົດບໍ່ລົນທົນບໍ່ໄດ້ແລ້ວບາດນີ້ ກໍເລີຍອອກປາກ ອອກປາກບອກໝູ່ວ່າ ຂ້ານ້ອຍນີ້ປາດຖະໜາເປັນໂພທິສັດໂພທິຍານ. ພໍອອກປາກບອກໝູ່ແລ້ວອີກ ຕໍ່ໄປອີກເຈັດອະສົງໄຂ ຈຶ່ງໄດ້ຮັບລັດຖະພະຍາກອນ. ບາດຈັ່ງທ່ຽງແທ້ແນ່ນອນ ຕົງໄດ້ບາດນີ້ ຄືເພິ່ນປ່ຽນ ບໍ່ໄດ້ກັບໃຈເລີຍໄດ໋ ບາດໄດ້ຮັບລັດຖະພະຍາກອນ. ຄືຢ່າງເຊັ່ນ ພະເຈົ້າຂອງເຮົານີ້ ເພິ່ນສະໄໝກ່ອນເພິ່ນເປັນສຸເມທະດາບົດ ເປັນພະລືສີ ເຂົ້າຊານອະພິນຍາເຫາະເຫີນໄປໄດ້ນະ ເຂົ້າລະຫຸຕະສັນຍາເບົາວິວໄປເລີຍ ນ້ອມຈິດໄປເລີຍ ຊິໄປທາງໃດຫັ້ນນະ. ພໍດີມາເຫັນ ເຫາະມາ ພັດມາເຫັນອັນຄົນສ້າງຖະໜົນຫົນທາງ ເຂົາເຈົ້າຊິສ້າງຖະໜົນຫົນທາງ ໄອ້ຕ້ອນຮັບພະພຸດທະເຈົ້າທີບັງກອນ ເພິ່ນຊິສະເດັດເຂົ້າສູ່ເມືອງທຸມມະວະດີນະຄອນ. ມາເຫັນເຂົາເຈົ້າສ້າງຖະໜົນຫົນທາງ ແລ້ວກໍເລີຍຂົນລຸກຂົນພອງ ເຂົາເຮັດອີ່ຫຍັງຄືສາມັກຄີກັນດີແທ້ ຍາດຍາຍທັງຫຼາຍໂດຍປວກ ພຸ້ນກະພີ່ ພີ່ກະນ້ອງ ປຸ້ນປ່ອງເຂົ້າໃສ່ກັນ ເຮັດຫຍັງນໍ ລົງມາຖາມ ເຂົາກໍໄດ້ຄຳຕອບວ່າ ສ້າງຖະໜົນຫົນທາງນີ້ແລ້ວ ຊິຖວາຍບາດພະສາສະດາ ເພິ່ນຊິສະເດັດເຂົ້າສູ່ເມືອງທຸມມະວະດີນະຄອນ ວ່າຊັ້ນ. ໂອ້ ໄດ້ຍິນວ່າພຸດທະ ຊິຂົນລຸກຂົນພອງ ລົມມະຊາດຊູຊັນເລີຍ. ໂອ້ຍ ຂໍເຮັດນຳແດ່ ຢາກໄດ້ບຸນ. ເຂົາກໍເລີຍເບິ່ງເພິ່ນ ໂອ້ ເພິ່ນນີ້ມີລິດເດດ ເຫາະມາໄດ້ ເອົາໝ່ອງຍາກໆນີ້ໃຫ້ເພິ່ນນີ້ ວ່າຊັ້ນ ຄືຊິເນລະມິດເອົາໂລດຕິບໍ. ໂອ້ຍ ລາວກໍຂຸດດິນແບກຊະ ວ່າຊັ້ນ. ບໍ່ທັນແລ້ວ ບາດພຸດທະເຈົ້າມາຮອດ ແລ້ວກໍທອດກາຍເປັນສະພານເລີຍ ເມບເລີຍ ໃຫ້ເພິ່ນໄຕ່ຫຼັງໄປເລີຍ. ພະເຈົ້າກໍເລີຍໄຕ່ຫຼັງໄປ. ຂະນະທີ່ໄຕ່ຢູ່ຫັ້ນ ເພິ່ນກໍເລີຍຊີ້ລົງໄປວ່າ ບຸລຸດຢູ່ໃນພື້ນພະບາດຂອງເຮົາຕະຖາຄົດນີ້ ອັນນີ້ຄືເນື້ອພຸດທັງກຸນນ້ອຍໆ ວ່າຊັ້ນເດ້. ເຂົາປາດຖະໜາເປັນໂພທິສັດໄດ໋ ນີ້ເປັນພະສຳມາສຳພຸດທະເຈົ້າອົງໃດອົງໜຶ່ງໃນອະນາຄົດ. ໄອ້ຄວາມປາດຖະໜາເຂົາຊິສຳເລັດ ຈາກນີ້ໄປສີ່ອະສົງໄຂ ກຳໄລແສນມະຫາກັບ ເຂົາຊິໄດ້ມາຕັດສະຮູ້ເປັນພະສຳມາສຳພຸດທະເຈົ້າ ມີນາມວ່າສະມະນະໂຄດົມ ວ່າຊັ້ນເດ້. ລາວດີໃຈແຮງເລີຍ ຂົນລຸກຂົນພອງເລີຍ ດີໃຈ ອັນສີ່ອະສົງໄຂແສນມະຫາກັບ ຄືມື້ອື່ນຊິມາຮອດນີ້ນະ ຄວາມມັນພູມໃຈ ປຶ້ມໃຈ ປາດຖະໜາ ນັ້ນແຫຼະ. ຫຼັງຈາກຫັ້ນກໍບໍ່ຕົກນະລົກຈັກເທື່ອ ທ່ອງທ່ຽວສ້າງບາລະມີທັງ 10 ໃຫ້ມັນເຕັມບໍລິບູນ. ນີ້ແຫຼະມັນຈຸດ ມັນຊັດເຈນທີ່ສຸດນະ. ພະ ຄຳສອນຂອງພະສຳມາສຳພຸດທະເຈົ້າຫັ້ນນະ ຄືເພິ່ນບໍ່ຈຳກັດຄົນ ບໍ່ຈຳກັດເພດເລີຍ ຊາດໃດພາສາໃດກໍຊ່າງ ເພິ່ນຖືວ່າເປັນເພື່ອນຮ່ວມທຸກເກີດແກ່ເຈັບຕາຍ ປະຕິບັດໄດ້ເບິດ ບໍ່ຈຳແນກຊັ້ນວັນນະເລີຍ. ບໍ່ໄດ້ເລືອກໃດວ່າສາສະໜານັ້ນມາປະຕິບັດບໍ່ເຖິງນິບພານ ບໍ່ໄດ້ຫຍັງຕ່າງໆຫັ້ນນະ ເປັນໄດ້ເບິດທຸກຄົນນີ້ ຖ້າປາດຖະໜາຢາກເປັນ ຄືບໍ່ຜູກຂາດເລີຍຫັ້ນນະ ບໍ່ຄືບາງສາສະໜາ ບາງສາສະໜານີ້ ເຂົາເຈົ້າສອນຕ່າງເຮົາ ກໍບໍ່ຂໍເອີ່ຍວ່າສາສະໜາໃດ ແຕ່ວ່າສາສະໜາໃນໂລກນີ້ ມັນມີຢູ່ ຖ້າຈຳແນກ ຄືປະເພດນະ ຄືເປັນສາສະໜາທີ່ວ່າເທວະນິຍົມກັບກຳມະນິຍົມ. ເທວະນິຍົມຄືເຊື່ອພວກເທວະດາ ເຫັນບໍ່? ເຊື່ອສິ່ງທີ່ວ່າອັນລຶກລັບອີ່ຫຍັງຕ່າງໆຫັ້ນນະ ເຊື່ອເທບພະເຈົ້າອີ່ຫຍັງຕ່າງໆນີ້ແຫຼະ ເພິ່ນເອີ້ນວ່າຈັດວ່າໄອ້ເທວະນິຍົມ. ສາສະໜາທີ່ມີພະເຈົ້າທັງຫຼາຍຫັ້ນແຫຼະ ເພິ່ນເອີ້ນວ່າເທວະນິຍົມ. ນັ້ນຄືເຊື່ອຈັ່ງຊັ້ນ. ແຕ່ພຸດທະເຈົ້າ ພຸດທະສາສະໜານີ້ ເພິ່ນບໍ່ເຊື່ອຈັ່ງຊັ້ນ ໃນຄວາມເຊື່ອ ຄືເຊື່ອກຳເລີຍ. ກຳຄືຫຍັງ? ຄືການກະທຳ ການກະທຳຂອງໃຜຂອງເຮົາເອງ. ເຮົາຢາກເປັນຫຍັງ ເຮົາກໍຕ້ອງທຳຈັ່ງຊັ້ນ ເຂົ້າໃຈບໍ່? ນັ້ນແຫຼະ ແລະເຮົາກໍຂຶ້ນກັບເຮົາເອງວ່າຊັ້ນຊະໄປ. ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລ ສິຍາ. ຕົນແລເປັນທີ່ເພິ່ງຂອງຕົນ ຄົນອື່ນໃຜຊິເປັນທີ່ເພິ່ງເຮົາໄດ້? ເພິ່ງຄົນອື່ນກໍເພິ່ງໄດ້ຊົ່ວຄາວ ຖ້າຈະເພິ່ງຍາວໆກໍຕ້ອງເພິ່ງຕົນ ຕ້ອງມີຕົນເປັນທີ່ເພິ່ງ ຕ້ອງສ້າງທີ່ເພິ່ງໃຫ້ໄດ້ ເຂົ້າໃຈບໍ່? ເຮົາອາໄສເພິ່ງໝູ່ນີ້ເພິ່ງໄດ້ຊົ່ວຄາວ ແລ້ວໝູ່ຫຼາຍປາໄດ້ຊະ ແມ່ນລະ ນັ້ນແຫຼະ ເຮົາຕ້ອງເພິ່ງ ທຳທີ່ເພິ່ງໃຫ້ແກ່ຕົນຫັ້ນນະ ຄືມັນທຳໄດ້ ມັນຝຶກໄດ້ ມັນທຳໄດ້. ເຮົາເຮັດອີ່ຫຍັງຫຼາຍກໍເຕັມໄປດ້ວຍສິ່ງນັ້ນແຫຼະ. ລາງຄົນກໍສັ່ງສົມຄວາມໂກດ ກໍເຕັມໄປດ້ວຍຄວາມໂກດໃນເຮືອນໃຈຫັ້ນແຫຼະ ເພາະມັນສ້າງມາຫຼາຍເສຍເຫຼືອເກີນເດ້ ທັງອະດີດ ທັງປັດຈຸບັນດ້ວຍຫັ້ນນະ. ແຕ່ລາງຄົນສ້າງຄວາມເຢັນ ເຍືອກເຢັນໃຫ້ແກ່ໃຈ ກໍເຕັມໄປດ້ວຍຄວາມເຍືອກເຢັນ ສ້າງຄວາມອົດທົນ ອົດກັ້ນ ມັນກໍເຕັມໄປດ້ວຍສິ່ງນັ້ນ. ສັງເກດບໍ່? ເຮົາມັກເຮັດອີ່ຫຍັງ ເຮົາກໍເກັ່ງຊ່ຽວຊານໃນສິ່ງນັ້ນແຫຼະ. ຖ້າຜູ້ໃດມັກທຳສະມາທິ ກໍຊິເກັ່ງສະມາທິ ເປັນນັກເລງສະມາທິ. ນັກເລງບໍ່ແມ່ນຊົ່ວຮ້າຍເດ້ ນັກແປວ່າມາກ ເລງແປວ່າເກັ່ງ ເກັ່ງມາກ ເກັ່ງເລື່ອງສະມາທິ ເຂົ້າໃຈບໍ່? ຫັ້ນເດ້. ລາງຄົນກິນເຫຼົ້າ ນັກເລງກິນເຫຼົ້າ ອັນນັ້ນເກັ່ງເລື່ອງກິນເຫຼົ້າ. ລາງຄົນມັກດ່າ ນັກເລງດ່າ ເກັ່ງເລື່ອງດ່າເພິ່ນນະ. ເຫັນບໍ່? ນັ້ນແຫຼະ ເພາະສະນັ້ນເຮົາສ້າງສົມສິ່ງໃດມາກໆ ມັນກໍເຕັມໄປດ້ວຍສິ່ງນັ້ນເລີຍ ໃນເຮືອນໃຈເຮົານະ. ເຮົາຢາກໄດ້ອີ່ຫຍັງແລ້ວກໍສ້າງເອົາ ແມ່ໃຫຍ່ເອີຍ. ຄັນຢາກເຢັນກໍຫັດປ່ອຍວາງ ຫັດອົດກັ້ນອົດທົນ ແຜ່ເມດຕາໄປ ມັນກໍເຢັນບາດນີ້ຫັ້ນນະ ເຂົ້າໃຈບໍ່? ໃຜຢາກໄດ້ເງິນຫຼາຍກໍຫາແຕ່ເງິນຫັ້ນແຫຼະ ສ້າງສົມຫັ້ນນະ. ໃຜຢາກໄດ້ບາບຫຼາຍກໍເຮັດແຕ່ບາບ ເຕັມໄປດ້ວຍບາບ. ໃຜຢາກໄດ້ບຸນກໍເຮັດແຕ່ບຸນ ເຕັມໄປດ້ວຍບຸນ ເຂົ້າໃຈບໍ່? ນີ້ແຫຼະຄືການສ້າງສົມ ມັນສ້າງສົມໄດ້ ມັນບໍ່ຈຳແນກຊັ້ນວັນນະເດ້. ຄືກຳ ກຳຄືການກະທຳ ທຳດີ ຄົນເຮົາລະເຂົ້າໃຈກຳຜິດເດ້. ທີ່ວ່າກຳ ໂອ້ຍ ຈັກແມ່ນກຳແມ່ນເວນມາແຕ່ໃສ ເພິ່ນວ່າຈັ່ງໃດ ກະເຈົ້າຂອງຫັ້ນແລ້ວ ອີ່ແມ່ກຳກໍໄດ້ ອີ່ແມ່ເວນກະເຈົ້າຂອງຫັ້ນແລ້ວ. ກຳແປວ່າການກະທຳ ບໍ່ທັນດີ ບໍ່ທັນຊົ່ວ. ສ່ວນຫຼາຍເຮົາກໍເພັ່ງໄປໃສ່ແນວບໍ່ດີພຸ້ນໃດ໋. ຄັນເຫັນຄົນເກີດອຸບັດຕິເຫດເພດໄພ ໂອ້ຍ ກຳເຂົາເນາະ ເພິ່ນວ່າ. ຄັນເຫັນຄົນລວຍ ເພິ່ນວ່າ ໂອ້ຍ ບຸນເຂົາ. ເອົ້າ ກະກຳຄືເກົ່າ ລວຍຫັ້ນກໍໄດ້ ມັນສ້າງກຳດີເດ້ຊະ ມັນໃຫ້ທານຫັ້ນເດ້. ກຳເປັນຄຳກາງໆ ບໍ່ທັນດີ ບໍ່ທັນຊົ່ວ ເຂົ້າໃຈບໍ່? ນັ້ນແຫຼະ. ເວນເດ້ຊະ ເວນກໍຜົນຂອງການກະທຳເດ້. ມີເທື່ອໜຶ່ງ ເວົ້າເລື່ອງເວນເນາະ ຫຼວງປູ່ຊາເພິ່ນນັ່ງສະມາທິຢູ່ໃນຮົ່ມໝາກມ່ວງ ແມ່ອອກເພິ່ນໄປແຍ່ໄຂ່ມົດແດງບາດ ເອົາເຄາະປອກປອກປອກ ໂອ້ຍ ຢູ່ຊື່ໆກໍຄິດຂຶ້ນມາສະໜຸກໃຈ ໂອ້ຍ ເວນເວນນີ້ມັນເປັນໂຕຈັ່ງໃດນໍ ເພິ່ນວ່າ ມັນເປັນໂຕຈັ່ງຫອຍ ມັນເປັນຮອຍຈັ່ງໝາ ຊິນຳຂ້າອີ່ແມ່ເວນ ລາວເຄາະປອກປອກ ຫ້ວຍ ມັນກໍເວນຫົວກູນີ້ແຫຼະ ລາວຮັງມົດແດງມັນລຸມລົງໃສ່ຫົວລາວເວີຍ ມັນລະໄປເວນພຸ້ນ. ບັດຍາມມື້ແລງພັດຍ່າງເມື່ອຍເດ້ບາດ ພະພັດຍ່າງນຳຫຼັງເພິ່ນພັດບໍ່ເຫັນບາດນີ້ ຄິດສະໜຸກ ຟ້າຮ້ອງຄຶດ ຄັນຜູ້ໃດບໍ່ຄຶດເປັນໝາ ຍາຄູຍາຊາກໍແມ່ນໝາທັງນັ້ນ ພັດວ່າ ຍາຄູກໍຕື່ນຍຸບໂລດ ບ້າເນາະ ຮູ້ຈັກເວນແລ້ວບໍ່? ເວນກໍຄືຜົນຂອງການກະທຳ ປານນັ້ນພວກເຮົາໄປເຮັດ ອັນນີ້ເພິ່ນແຈກເຂົ້າ ອາດຕະມາເຫັນພາເຂົ້າແອະແຍະຢູ່ໃນຫັ້ນ ພາຫຍັງ? ພາເວນ ອັນນີ້ ເຮັດອີ່ຫຍັງ ອັນນັ້ນນີ້ນະ ພາເວນ ເພິ່ນວ່າຊັ້ນເດ້ ອຸ້ຍ ໄປຕັ້ງເອາະເຍາະໄວ້ໃນຫັ້ນນະ ໃນຂ້າງໂລງສົບຫັ້ນ ກໍມີຕອນບໍ່ທັນໄດ້ເອົາສົບລົງກໍໄດ້ ແຈກກໍເອົາພາເວນ ຢ່າໄປຈັບເດ້ ພາເວນ ເພິ່ນວ່າ ໂອ້ຍ ລາວເຮັດຫຼິ້ນຊ້ຳບາດນີ້ ໂຕໜຶ່ງພາແຈກ ມັນກໍແຈກເບິດທຸກພາຫັ້ນຕົວະ ເພິ່ນຊິໄປມາແຍກອີ່ຫຍັງຫັ້ນນະ ຫັ້ນລະຄືຄວາມບໍ່ເຂົ້າໃຈ ເຂົ້າໃຈ ນັ້ນແຫຼະຄືການທຳກຳ ກຳຄືການກະທຳ ທຳດີກໍເປັນບຸນກຸສົນລະກຳ ທຳບາບກໍເປັນອະກຸສົນລະກຳ ເປັນບາບ ທຳດີທຳຊົ່ວຫັ້ນນະ ເຂົ້າໃຈບໍ່? ຈຳແນກໄດ້ເນາະ ບາດນີ້ບໍ່ຕ້ອງຫວັງເພິ່ງກຳເວນອີ່ຫຍັງເດີ ເຮົາທຳເອງເລີຍ ເຮົາທຳໄດ້ດ້ວຍມັນສະໝອງມືສອງຂ້າງຂອງເຮົາ ດ້ວຍຮ່າງກາຍກວ້າງສອກຍາວວາໜາຄືບ ມີສັນຍາ ແລະ ໃຈ ໂຕນີ້ເປັນຜູ້ທຳ ເຂົ້າໃຈບໍ່? ບໍ່ຈຳແນກ ບໍ່ຈຳກັດ ກໍຄືສາສະໜາອື່ນ ຄັນຊິເວົ້າມັນກໍຍາວເນາະ ຫຼາຍຫັ້ນນະ ສາສະໜາອື່ນ ພວກສາສະໜາເທວະນິຍົມ ມັນເກີດຂຶ້ນ ສາສະໜາມັນເກີດຂຶ້ນ ກໍຕໍ່ເມື່ອຄົນຂອງເຮົານີ້ແຫຼະ ມັນຫາທີ່ເພິ່ງ ແຕ່ຕົ້ນໆເດ້ ມັນຖືກບຽດບຽນຈາກທຳມະຊາດອີ່ຫຍັງຕ່າງໆຫັ້ນແຫຼະ ເຂົາກໍຄິດ ເຂົາລະຢ້ານ ເຂົາລະກົວຫັ້ນນະ ກໍເລີຍຫາສາເຫດບໍ່ພໍ້ ວ່າມັນເປັນຫຍັງ ມັນປາກົດການນີ້ມັນມາຈາກໃສຫັ້ນນະ ຫາສາເຫດບໍ່ພໍ້ ກໍເລີຍສະຫຼຸບ ມັນມີເທວະດາເດ້ຫັ້ນນະ ຫຼືວ່າມັນມີຜີ ມີເຈົ້າ ເຫັນບໍ່? ກ່ອນຊິມາເກີດມາເປັນພະເຈົ້າເດ້ຫັ້ນນະ ມີເຈົ້າເດ້ໃນຫັ້ນນະ ໃນຖ້ຳຕົວະນະ ໄດ້ຍິນສຽງກຶກສຽງກ້ອງ ເວົ້າສະທ້ອນອອກມາ ເຂົ້າໄປຫັ້ນຄົນບັດໄຂ້ບາດອອກມາ ຢ້ານ ຢ້ານກໍຕ້ອງຍອມແລ້ວບາດນີ້ ຄິດວ່າຍອມແລ້ວເຂົາຊິເຫັນໃຈຫັ້ນນະ ກໍເລີຍໄປໄຫວ້ເຈົ້າ ເພິ່ນວ່າຊີ້ເດ້ ເກັບດອກໄມ້ ຫຼືວ່າເອົາສັດສາວາສິ່ງໄປຂ້າໄປບາໄປບົນເຈົ້າ ເພິ່ນວ່າຊີ້ເດ້ ເພິ່ນບໍ່ໄດ້ຮູ້ດອກວ່າມັນແມ່ນອີ່ຫຍັງຫັ້ນນະ ແຕ່ເພິ່ນເຂົ້າໃຈເອງວ່າມັນມີເຈົ້າ ເຂົ້າໃຈບໍ່? ກ່ອນຊິເດີນທາງ ກ່ອນຊິໄປຫັ້ນໄປນີ້ ກໍຕ້ອງໄປໄຫວ້ເຈົ້າ ຕ້ອງໄປຂອບເຈົ້າເດ້ ຕໍ່ມາມັນກໍມີຫຼາຍເຈົ້າເດ້ບາດນີ້ ເທວະດາຫັ້ນນະ ເທບຫັ້ນນະ ມີຫຼາຍຄົນ ມັນກໍເກີດ ມັນກໍຫຼາຍເນາະ ກໍມີຄວາມເຊື່ອຕ່າງກັນ ລາງຄົນກໍໄປເຊື່ອໃນຖ້ຳ ລາງເທື່ອກໍໄປເຊື່ອໃນຕົ້ນໄມ້ໃຫຍ່ ເອົ້າ ລາງຄົນກໍໄປເຊື່ອໃນຫົວໂພນກໍມີ ໃນພູໃນຫຍັງ ແລ້ວແຕ່ເຂົາຊິເຊື່ອຂຶ້ນມາ ນີ້ ອຸປະໂລກຂຶ້ນມາ ເພາະມັນມີເຈົ້າໃນຫັ້ນ ເຈົ້າກໍຄືພະເຈົ້າ ແລ້ວບັດມີພະເຈົ້າຢູ່ຫັ້ນ ເຂົ້າໃຈບໍ່? ກໍເລີຍເກີດເປັນສາສະໜາພະຫຸເທວະນິຍົມເລີຍບາດນີ້ ພະເຈົ້າມັນກໍຫຼາຍບາດ ຖືກັນມາເກືອນທີບເລີຍບາດນີ້ ເອົາລະບາດ ຕໍ່ມາບາດຜິດກັນຍ້ອນພະເຈົ້າ ໃຜກໍວ່າພະເຈົ້າໃຜເກັ່ງຫັ້ນນະ ທີ່ຈິງມັນບໍ່ຮູ້ເບື້ອງຫຼັງຊຸມໝູ່ນີ້ ຈິງໆ ເບື້ອງຫຼັງຊຸມນີ້ມາຈາກປາກົດການຂອງທຳມະຊາດ ມັນບໍ່ມີໃຜໃດ ອັນນີ້ອັນເຊື່ອແບບພຸດທະ ພະພຸດທະເຈົ້າ ຜູ້ເພິ່ນຮູ້ແຈ້ງໂລກຫັ້ນນະ ເພິ່ນຕັດສະຮູ້ນະ ຈິງໆ ແລ້ວ ຖ້າຊິວ່າພະເຈົ້າແທ້ໆ ກໍຄືທຳມະຊາດ ກົດຂອງທຳມະຊາດ ບໍ່ໄດ້ມີຕົວຕົນອີ່ຫຍັງດອກຫັ້ນນະ ເປັນກົດຂອງທຳມະຊາດ ມັນເປັນເຫດປັດໄຈ ເຂົ້າໃຈບໍ່? ແຕ່ເຂົາເຈົ້າສະຫຼຸບເອງ ໃນເມື່ອມັນຕັນແລ້ວເດ້ ທາງຕັນເດ້ ຄິດໄປຕໍ່ບໍ່ໄດ້ແລ້ວນະ ປັນຍາມັນໜ້ອຍ ມີສ່ຳນັ້ນ ກໍຄິດວ່າມັນເປັນເຈົ້າ ພະເຈົ້າ ກັບພະເຈົ້າກໍຫຼາຍ ກັບພະເຈົ້າກໍຜິດກັນບາດນີ້ ຄົນຜູ້ຖືພະເຈົ້າເລີຍຜິດກັນ ພະເຈົ້າແທ້ໆກໍບໍ່ໄດ້ຜິດກັບໃຜດອກ ເພາະວ່າພະເຈົ້າແທ້ໆຄືກົດຂອງທຳມະຊາດ ບໍ່ໄດ້ມີຕົວຕົນຫຍັງ ເກີດຂຶ້ນຈາກເຫດປັດໄຈ ຫັ້ນເດ ຕໍ່ມາຖຽງກັນ ພະເຈົ້າຜິດກັນ ເອົາພະເຈົ້າມາຕີກັນເອງບາດ ໃຜກໍວ່າພະເຈົ້າໃຜເກັ່ງ ຕໍ່ມາບາດນີ້ບັ່ນທອນລົງ ເປັນຊຸມເປັນຊຸມເປັນກຸ່ມ ໜ້ອຍລົງ ໜ້ອຍລົງເດ້ ພະເຈົ້າຫັ້ນນະ ເພາະໃຜມີອຳນາດກວ່າເດ້ ກໍເລີຍໄດ້ອັນສາສະນິກມາກຫັ້ນນະ ລວມເຂົ້າກັນ ກໍເລີຍໜ້ອຍລົງ ກາຍເປັນເອກະເທວະນິຍົມໃນບາດນີ້ ມີພະເຈົ້າບໍ່ຫຼາຍບາດນີ້ ນັ້ນ ເຂົາເຈົ້າກໍເຊື່ອພະເຈົ້າຜູ້ດຽວ ພະເຈົ້າເປັນຜູ້ສ້າງທຸກຢ່າງ ເຂົາວ່າ ສ້າງຂີ້ດິນ ສ້າງອີ່ຫຍັງທຸກຢ່າງ ຕາເວັນ ດວງອາທິດ ທຸກຢ່າງພະເຈົ້າສ້າງຫັ້ນນະ ສ້າງຂຶ້ນມາ ເຮົານີ້ກໍເປັນບຸດຂອງພະເຈົ້າ ເພິ່ນວ່າຈັ່ງໃດນະ ເຫັນບໍ່? ເຮົາຕ້ອງຟັງຄວາມພະເຈົ້າ ເຂົາເຈົ້າ ອັນນີ້ໃນທາງຄຳສອນຂອງເຂົາເຈົ້າ ໃຜກໍຊ່າງໃນໂລກນີ້ ເຂົາວ່າ ຖ້າຫາກວ່າທຳດີປານໃດກໍຊ່າງນະ ຖ້າບໍ່ຟັງຄວາມພະເຈົ້າ ຕົກນະລົກທັງເບິດ ເຂົາວ່າ ທຳຊົ່ວປານໃດກໍຊ່າງ ຖ້າມາຍອມ ມາເຄົາລົບພະເຈົ້າ ພະເຈົ້າອີ່ຫຍັງເກາະ ພະເຈົ້າໄຖ່ບາບ ເພິ່ນວ່າຊັ້ນເດ້ ເອົາລະ ເຂົາເຈົ້າສອນກັນຈັ່ງຊັ້ນ ຖ້າເຮົາມາມອງເບິ່ງໃນລັກສະນະເປັນບຸກຄະລາທິຖານ ເປັນທຳມາທິຖານ ມັນຈັ່ງໃດ ເລື່ອງເຫດປັດໄຈນີ້ ມັນຄາໃຈໂລດໃດບາດ ມັນເຖິງທາງຕັນເລີຍຫັ້ນນະ ຄືມັນບໍ່ແຟຫັ້ນນະ ມັນບໍ່ເປັນສາກົນ ມັນບໍ່ເປັນສາກົນ ແຕ່ວ່າມອງແບບພຸດທະ ບໍ່ແມ່ນວ່າຍ້ອງພະພຸດທະເຈົ້າ ພະພຸດທະເຈົ້າບໍ່ເຄີຍວ່າຜູ້ໃດສ້າງ ແມ້ແຕ່ພຸດທະສາສະໜາທີ່ເພິ່ນຕັດສະຮູ້ມາ ເພິ່ນກໍຍັງບໍ່ໄດ້ວ່າເປັນຕົວຕົນ ເປັນອັດຕາເລີຍ ເພິ່ນເຂົ້າເຖິງກົດເກນຂອງທຳມະຊາດ ເປັນສາສະໜາແຫ່ງທຳມະຊາດ ລາງຄົນວ່າເປັນສາສະໜາວິທະຍາສາດ ບໍ່ແມ່ນ ວິທະຍາສາດຍັງນຳຫຼັງເພິ່ນອີກນະ ວິທະຍາສາດກໍມາຄົ້ນກົດເກນຂອງທຳມະຊາດ ເໜືອວິທະຍາສາດອີກ ນີ້ພະພຸດທະເຈົ້າ ພະພຸດທະສາສະໜາຫັ້ນນະ ຕ່າງກັນບາດນີ້ ຄືມັນຖຽງບໍ່ໄດ້ຫັ້ນນະ ໄດ້ຈຶ່ງຖຽງບໍ່ໄດ້ ມັນເປັນກົດເກນຂອງທຳມະຊາດ ໃຜກໍຊ່າງໃນໂລກນີ້ ເປັນທຳມະຊາດທັງເບິດ ລວມທັງຕົນໂຕທີ່ວ່າເຮົານີ້ກໍຄືທຳມະຊາດເລີຍ ເປັນທາດທຳມະຊາດທັງເບິດເລີຍ ບໍ່ແມ່ນບຸກຄົນຕົວຕົນແລ້ວບາດນະ ມັນຕັ້ງຢູ່ໃນກົດຂອງພະໄຕລັກ ອະນິດຈັງ ທຸກຂັງ ອະນັດຕາ ບໍ່ມີອັດຕາຕົວຕົນ ເຂົ້າໃຈບໍ່? ນີ້ຄືທຳມະຊາດ ບໍ່ມີໃຜສ້າງ ແຕ່ມັນເກີດຂຶ້ນເອງ ຄືພະອາທິດພະຈັນ ມັນເກີດຈາກເຫດແລະປັດໄຈ ນັ້ນ ອັນນີ້ຄືທຳມະຊາດລ້ວນໆ ທີ່ມັນຄົງສະພາບຂອງມັນເປັນຈັ່ງຊັ້ນ ພະພຸດທະເຈົ້າຊິເກີດຂຶ້ນຫຼືບໍ່ເກີດຂຶ້ນ ເພິ່ນຍັງເວົ້າເອງວ່າ ເຮົາຕະຖາຄົດຈະອຸບັດບັງເກີດຂຶ້ນກໍຕາມ ເຮົາຕະຖາຄົດຈະບໍ່ອຸບັດບັງເກີດຂຶ້ນກໍຕາມ ທຳມະທາດນີ້ມັນມີຢູ່ຈັ່ງຊີ້ ເພິ່ນວ່າ ທຳມະຊາດ ທຳມະທາດ ອັນດຽວກັນແຫຼະ ມັນມີຢູ່ຈັ່ງຊີ້ ບໍ່ມີຜູ້ໃດຊິປ່ຽນແປງມັນໄດ້ ຈະປ່ຽນແປງໄດ້ບໍ່? ບໍ່ໃຫ້ມັນຄ່ຳ ບໍ່ໃຫ້ມັນມືດນີ້ ບໍ່ໄດ້ເນາະ ແມ່ນບໍ່ແມ່ໃຫຍ່? ຫື? ຢຸດມັນໄດ້ບໍ່ແຫຼະວະ? ລວມທັງຕົນໂຕນີ້ ເພິ່ນວ່າເປັນຂອງເຮົານີ້ ເຮົາຊິປ່ຽນແປງມັນໄດ້ບໍ່? ຢຸດ ມຶງຢ່າຫງອກນະຜົມນະ ກູຊິຂີ້ຮ້າຍ ຢຸດ ມຶງຢ່າອ້ວນນະ ກູຊິຂີ້ຮ້າຍ ມຶງຕ້ອງງາມໆ ບໍ່ໄດ້ ແມ່ນແຕ່ວ່າ ມຶງຢ່າເຖົ້າຢ່າແກ່ ບໍ່ໄດ້ ບໍ່ມີຜູ້ໃດລັງມັນໄດ້ເລີຍ ເຫັນບໍ່ຊຸມື້ນີ້ ເພິ່ນເອົາອີ່ຫຍັງມາສີດ ສະເຕັບສອກ ສະເຕັບຊິວ ສີດ ເພິ່ນບໍ່ຢາກເຖົ້າຢາກແກ່ ໄປສຸດທ້າຍຕາຍ ປົວບໍ່ໄດ້ ຕາຍນັ້ນ ແມ່ນບໍ່? ເພາະມັນເປັນກົດຕາຍໂຕ ອິດຖະປັດຈະຍະຕາ ສິ່ງນີ້ມີ ສິ່ງນີ້ມັນກໍມີ ເຂົ້າໃຈບໍ່? ຕະຖາຕາ ເປັນຢ່າງນີ້ເອງ ເປັນຈັ່ງຊີ້ເອງ ນີ້ ພະພຸດທະເຈົ້າເພິ່ນ ເພາະເພິ່ນເຫັນຮູ້ແຈ້ງເນາະ ເພິ່ນກໍເລີຍເອົາມາບັນຍັດ ມາຈຳແນກແຈກແຈງ ມາສອນຫັ້ນນະ ໃຫ້ຄົນໄດ້ເຂົ້າເຖິງຫັ້ນເດ້ ແລະເພິ່ນກໍບໍ່ໄດ້ວ່າເພິ່ນເປັນເຈົ້າທຸກສິ່ງຢ່າງຫັ້ນນະ ແ ຕ່ເຂົາມາຕັ້ງໃຫ້ເພິ່ນວ່າສາສະໜາພະພຸດທະເຈົ້າ ທຳມະພະພຸດທະເຈົ້າ ເຂົາມາຕັ້ງໃຫ້ເພິ່ນ ເຫັນບໍ່? ບໍ່ແມ່ນເພິ່ນເວົ້າເອງໃດ໋. ເປັນຫຍັງຈະວ່າທຳມະຂອງອົງສົມເດັດພະສຳມາສຳພຸດທະເຈົ້າ? ເພິ່ນຄົ້ນພົບ ແລ້ວກໍເລີຍໃຫ້ກຽດເພິ່ນ ຄ້າຍໆກັບໝໍຢາຫັ້ນນາ. ຖາມວ່າໝໍກັບຢາໃຜເກີດກ່ອນກັນ? ກໍຢາລະເກີດກ່ອນໝໍເນາະ ແມ່ນບໍ່? ຮະ ຄືບໍ່ວ່າຢາໝໍຊະ ໝໍຢາພັດວ່າ ໃຫ້ໝໍ ໂອ້ຍ ໃຫ້ກຽດໝໍແດ່ ໃຫ້ໝໍຢາ ເພິ່ນວ່າ. ທີ່ຈິງມັນເກີດນຳຫຼັງຢາດອກໝໍນະ ຢາມັນມີຢູ່ແລ້ວ ໝໍມັນຊິເກີດຫຼືບໍ່ເກີດ ມັນກໍມີຢູ່ແລ້ວຢາ ແມ່ນແຕ່ວ່າ ຮະ ຄົນຊິປ່ວຍຫຼືບໍ່ປ່ວຍ ຢາມັນກໍມີຢູ່ ຄືບໍ່ໃຫ້ມັນກິນກ່ອນຕາຍມາ ພັນບໍ່ ມັນບໍ່ທັນປ່ວຍ ເຫັນບໍ່? ຫັ້ນ ອັນນີ້ຄືກັນ ເພິ່ນກໍເວົ້າ ພະພຸດທະເຈົ້າເພິ່ນວ່າ ເຮົາຊິເກີດຂຶ້ນກໍຕາມ ບໍ່ເກີດກໍຕາມ ທຳມະທາດມັນມີຢູ່ຈັ່ງຊີ້ ເພິ່ນວ່າຊັ້ນເດ້. ແລ້ວເພິ່ນໄປເຫັນເຫດປັດໄຈຂອງມັນຫັ້ນນະ ມັນເປັນຈັ່ງຊີ້ຈັ່ງຊີ້ ແລ້ວເພິ່ນກໍເອົາມາສອນ ເອົາມາຈຳແນກແຈກແຈງຫັ້ນນະ ສອນເຮົາ ໃຫ້ເຮົາເດີນຕາມ ເພື່ອຫຍັງລະ? ກໍເພື່ອຊິດັບທຸກຫັ້ນແຫຼະ. ທຸກທີ່ມັນມີຢູ່ ມັນມາຈາກໃສອັນທຸກຫັ້ນ? ເພິ່ນສາວຫາຈົນເບິດເລີຍ ພະພຸດທະເຈົ້າຫັ້ນນະ ກ້ຽງເອີເຕີດ. ແຕ່ພວກເຮົານີ້ ມັນແກ້ໄຂຕັ້ງແຕ່ປາຍເຫດ ບໍ່ແກ້ໄຂຕົ້ນເຫດຫັ້ນນະ. ປາຍເຫດຕົວະເນາະ ເກີດຂຶ້ນມາພັດບໍ່ຢາກຕາຍ. ມັນບໍ່ລອດດອກ ຢາກຫຼືບໍ່ຢາກກໍບໍ່ລອດຕາຍນະ. ເຫັນບໍ່? ບໍ່ຢາກຕາຍແລ້ວກະຫາວິທີປົວ ປົວປານໃດກໍບໍ່ລອດດອກ. ແມ່ນແຕ່ວ່າ ຕໍ່ໃຫ້ເຈົ້າບໍ່ໄຂ້ບໍ່ປ່ວຍ ເຈົ້າກໍຕ້ອງຕາຍຢູ່ດີຫັ້ນແຫຼະ ເພາະວ່າມັນເຊື່ອມເຫດປັດໄຈແຕ່ລະຢ່າງເດ້ ໃຊ້ງານຂອງມັນ ມັນກໍໄປສູ່ຄວາມແກ່ເນາະ. ເພາະນັ້ນເຮົາມີຄວາມແກ່ເປັນທຳມະດາ ເພິ່ນວ່າ ເຮົາມີຄວາມເຈັບໄຂ້ເປັນທຳມະດາ ເຮົາມີຄວາມຕາຍເປັນທຳມະດາ ເພິ່ນວ່າ. ບາດມັນຊິຕາຍອີ່ຫຼີ ພັດບໍ່ທຳມະດາແລ້ວ ເພິ່ນວ່າ ພັດຢ້ານບາດນີ້ເດ້. ເຮົາກໍແກ້ໄຂໄປຊື່ໆຫັ້ນນະ ແຕ່ສຸດທ້າຍກໍຕ້ອງຕາຍ. ເຮັດຈັ່ງໃດມັນຈັ່ງຊິບໍ່ຕາຍ? ກໍຕ້ອງຮູ້ເດ້ວ່າຕາຍມັນມາຈາກໃສ? ມາຈາກຄວາມເກີດ ແມ່ນແຕ່ວ່າ ຄັນບໍ່ເກີດມັນຊິຕາຍຈັກເທື່ອຊະບໍ? ບໍ່ຕາຍອີກຈັກເທື່ອ. ຄືກັນກັບເຮົາພົບກັນນີ້ນະ ມັນກໍຕ້ອງຈາກກັນເນາະ ບໍ່ຈາກຊ້າກໍຈາກໄວ ບໍ່ຈາກເປັນກໍຈາກຕາຍ ແມ່ນແຕ່ວ່າເດ້. ເຮັດຈັ່ງໃດຄືບໍ່ຢາກຈາກກັນແທ້? ກໍຈະສູ່ພົບກັນອີກຈັກເທື່ອ? ເພາະວ່າຄວາມພົບນະ ມັນເປັນຕົ້ນເຫດແຫ່ງຄວາມຈາກ. ອັນນີ້ຄືກັນ ຄວາມເກີດມັນເປັນຕົ້ນເຫດແຫ່ງຄວາມຕາຍ. ເພາະສະນັ້ນຢ່າສູ່ເກີດ ຄັນຜູ້ໃດບໍ່ຢາກຕາຍຫັ້ນ. ພັດຢາກເກີດແທ້ໆໄດ໋ບາດນີ້. ຄັນເຂົາວ່າ ໂອ້ ໃຫ້ເຈົ້າຕາຍ ຢ່າຜຸດຢ່າເກີດເດີ ຄຽດຕາຍໄປ ຢ້ານບໍ່ໄດ້ມາເຈັບເກີດມາຕາຍໃໝ່ຫັ້ນນະ. ແທນທີ່ ສາທຸ ກູຢາກເປັນຈັ່ງຊັ້ນແຫຼະ ມັນຈັ່ງຊິບໍ່ໄດ້ມາຕາຍໃໝ່ ຈັ່ງຊີ້ຕົວະ ສ່ຳໃຫ້ພອນຕົວະນະ. ພະເຈົ້າກໍສາວຫາ ເອ ຕາຍນີ້ມັນມາຈາກເກີດ ເກີດມັນມາຈາກໃສ? ມາຈາກຕາຍ ວຽນໄປວຽນມາຢູ່ ຕົ້ນສາຍປາຍເຫດມັນມາຈາກອະວິຊຊານີ້ເອງ ເພິ່ນວ່າຄວາມບໍ່ຮູ້ແຈ້ງຫັ້ນນະ. ອະວິຊຊານີ້ເປັນປັດໄຈໃຫ້ເກີດສັງຂານ ສັງຂານມັນກໍປຸງແຕ່ງໄປ ສັງຂານເປັນປັດໄຈໃຫ້ເກີດວິນຍານ ວິແຈ້ງ ຮູ້ແຈ້ງທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍໃຈ. ວິນຍານກໍເປັນປັດໄຈໃຫ້ເກີດນາມຮູບ ເປັນນາມະຮູບ ຮູບນາມ ຮູບນີ້ແຫຼະຄືນາມຂອງມັກ ຈຶ່ງເປັນຮູບພະທຳ. ນາມກໍຄືກິລິຍາ ຄວາມຮູ້ສຶກນຶກຄິດນັ້ນເປັນນາມ. ມີຫຍັງ? ເວທະນາ ສັນຍາ ສັງຂານ ວິນຍານ ເປັນນາມ. ອັນນີ້ຮູປັງ ນີ້ນາມຂອງມັກ ນີ້ຮູບ ຮູບພະທຳ ນາມະທຳ ກໍມີເທົ່ານັ້ນແລ້ວເດ້. ນາມຮູບເປັນແຕ່ເກີດໃຫ້ສະລາຍະຕະນະ ສະລາຍະຕະນະມີ ສະກໍແປວ່າຫົກ ອາຍະຕະນະທັງຫົກ ໃນຫົກ ນອກຫົກ. ອັນນັ້ນຄືແດນ ແດນທາງນອກຄືຕາ ໂອ້ ທາງນອກຄືຮູບ ສຽງ ກິ່ນ ລົດ ທາງໃນຄືຕາ ຫູ ດັງ ລີ້ນ ກາຍ ໃຈ. ທາງນອກເພິ່ນເອີ້ນວ່າອາລົມ ທາງໃນເພິ່ນເອີ້ນວ່າອິນຊີ ຕໍ່ເຂົ້າກັນເພິ່ນເອີ້ນວ່າຜັດສະ. ບາດນີ້ຕາເຫັນຮູບຜັດສະ ເຫັນບໍ່? ຜັດສະເປັນປັດໄຈໃຫ້ເກີດເວທະນາ. ບາດນີ້ ໂອ້ ເວທະນາຄືຄວາມຮູ້ສຶກສະເຫວີຍອາລົມ ໂອ້ ງາມຮູບອັນນີ້ ເພິ່ນວ່າຮູ້ສຶກວ່າສຸຂະເວທະນາ. ອັນນີ້ຂີ້ຮ້າຍ ອັນນີ້ບໍ່ມັກ ເປັນທຸກຂະເວທະນາ ອັນນີ້ບໍ່ຮູ້ເລື່ອງຊື່ໆຢູ່ ອັນນັ້ນກໍເປັນເວທະນາອີກ ບໍ່ສຸກບໍ່ທຸກຫັ້ນແຫຼະ. ເວທະນາເປັນໄປໃຫ້ເກີດຕັນຫາ ບາດນີ້ ຕັນຫາຄືຄວາມຢາກ ເຫັນບໍ່? ຢາກໄດ້ຫັ້ນ ຢາກໄດ້ນີ້ ບໍ່ຢາກຫັ້ນເປັນຕັນຫາອີກແບບໜຶ່ງ ວິພະວະຕັນຫາ ເພິ່ນວ່າຊັ້ນເດ້ ເຫັນບໍ່? ທັງກາມະຕັນຫາ ຕັນຫາໃນກາມ ໃຄ່ຢາກ ອັນເພິ່ນເອີ້ນກາມ ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ຕັນຫາເປັນປັດໄຈໃຫ້ເກີດອຸປາທານ ອຸປະແປວ່າເຂົ້າໄປ ອາທະນາ ຍຶດຖືເອົາ ເປັນຕົວເຮົາ ເປັນຂອງເຮົາ ເປັນຂອງກູ ໂຕກູ ເຫັນບໍ່? ເຫັນບໍ່? ອຸປາທານ ອຸປາທານເປັນປັດໄຈໃຫ້ເກີດພົບ ຊາດ ຊະລາ ມໍລະນະ ທຸກ ໂທມະນັດ ອຸປາຍາດ ສຸດທ້າຍຕາຍ ວຽນຢູ່ນີ້ ເຂົ້າໃຈບໍ່? ນັ້ນແຫຼະ ມັນມາຈາກໂຕນີ້ ເຮັດຈັ່ງໃດຈັ່ງຊິດັບໂຕນີ້ ບາດນີ້ ເພິ່ນກະຄົ້ນຄິດຫາວິທີ ຫາຫົນທາງ ຫົນທາງກໍຄືອະລິຍະມັກມີອົງແປດ ບາດເດີນຕາມທາງຍ່ອງໆໆໆ ຢ່າໜີຈາກຫັ້ນ ເຂົ້າໃຈບໍ່? ຫຼັງຈາກຫັ້ນກະຂໍ້ປະຕິບັດ ບາດນີ້ ສະມະຖະກຳມະຖານ ວິປັດສະນາ ແນ່ ສະມະຖະເພິ່ນເອີ້ນວ່າຈິດຕະພາວະນາ ພັດທະນາຈິດ ແນ່ ວິປັດສະນາເພິ່ນເອີ້ນວ່າປັນຍາພາວະນາ ພາວະນາປັນຍາ ອົບຮົມປັນຍາ ເພື່ອຊິໃຫ້ຮູ້ແຈ້ງ ຮູ້ແຈ້ງຊຸມໝູ່ນີ້ແຫຼະ ຫັ້ນເດ້ ນີ້ ນີ້ຄືພະພຸດທະເຈົ້າ ຫຼັງຈາກຮູ້ແຈ້ງເຫດປັດໄຈສຳແດງອອກມາເບິດແລ້ວ ບາດນີ້ ມັນບໍ່ມີຜູ້ໃດສ້າງຂຶ້ນ ເຫັນບໍ່? ເກີດຈາກຄວາມບໍ່ຮູ້ຂອງເຮົາແຫຼະ ເປັນຜູ້ສ້າງຂຶ້ນ ສ້າງກຳຂຶ້ນ ຈັ່ງຊີ້ແນ່ ເພິ່ນກໍເລີຍມາບັນຍັດ ຢ່າງເຊັ່ນ ພະວິໄນເພິ່ນກໍບັນຍັດຂຶ້ນມາ ເຫັນບໍ່? ບັນຍັດແປວ່າຕັ້ງຂຶ້ນ ນີ້ວິໄນເປັນກົດບັນຍັດ ແຕ່ພະທຳມັນບໍ່ແມ່ນບັນຍັດເດ້ ມັນກໍເປັນທຳມະຊາດຂອງມັນຈັ່ງຊັ້ນ ເຂົ້າໃຈ ເຫັນບໍ່? ແລະບາດນີ້ ເພິ່ນກໍເລີຍເປີດກວ້າງເລີຍ ເປັນສາສະໜາແຫ່ງສາກົນ ຈັກກະວານກໍວ່າໄດ້ ໄວ້ທັງເບິດເລີຍລະ ບໍ່ຈຳແນກແຈກແຈງຊົນຊັ້ນວັນນະ ບໍ່ຜູກຂາດຄວາມເປັນພຸດທະໄວ້ນຳເພິ່ນຜູ້ດຽວ ບໍ່ຄືພະເຈົ້າໃດ ພະເຈົ້ານີ້ ໂອ້ ບໍ່ໄດ້ ເພິ່ນເຮັດຫຍັງແລ້ວແຕ່ສິດພະຜູ້ເປັນເຈົ້າ ເພິ່ນວ່າຊັ້ນເດ້ ບາດນີ້ ບັດເປັນຫັ້ນເປັນນີ້ມາ ເພິ່ນວ່າພະເຈົ້າລົງໂທດ ບາດພະເຈົ້າດີແທ້ ຄືມັນຊິມາລົງໂທດກັນ ບາດນີ້ ນີ້ ຄຳສອນມັນມາກັບກັນຢູ່ນີ້ ບາດນີ້ ຄັນວ່າພະເຈົ້າເກັ່ງ ບັດຊິສ້າງມາຫຍັງພວກບໍ່ດີ ອັນນີ້ເດ້ ເຮັດໃຫ້ມັນຫາຍໄປເບິດໂລດແຫຼະເວີຍ ໃຫ້ມັນດີອອງລ່ອງຂຶ້ນມາເບິດເລີຍໂລດ ແມ່ນແຕ່ວ່າ ອັນນີ້ເຮົາເວົ້າແບບຄວາມເປັນຈິງຫັ້ນນະ ເຮົາບໍ່ໄດ້ໂຈມຕີຫັ້ນນະ ນີ້ ໃນນາມພຸດທະ ໃນຄວາມຮູ້ສຶກຂອງຄົນມັນຄິດໄດ້ເນາະ ວ່າ ໂອ້ ວ່າພະເຈົ້າເກັ່ງນີ້ ອີ່ຫຍັງກໍພະເຈົ້າສ້າງ ມັນບໍ່ຕ້ອງສ້າງແນວມັນເໝັນນະ ສ້າງແຕ່ແນວຫອມໆ ຫາ ບໍ່ຕ້ອງສ້າງ ບໍ່ຕ້ອງໃຫ້ມັນແຕກໂລກນີ້ກໍໄດ້ ພະເຈົ້າມັນເກັ່ງເດ້ ອີ່ຫຍັງກໍບໍ່ຕ້ອງ ໃຫ້ມັນຢູ່ສະບາຍອອງລ່ອງຢູ່ຫັ້ນໂລດ ຫັ້ນເດ້ ເຂົ້າໃຈບໍ່? ອັນນີ້ໃນມຸມມອງຂອງເຮົາເດ້ ບໍ່ແມ່ນເຮົາວ່າໂຈມຕີໃຜນະ ເຂົ້າໃຈບໍ່? ນີ້ ເຊິ່ງວ່າມັນຄາໃຈເດ້ ເຂົ້າໃຈບໍ່? ນັ້ນ ແຕ່ພະເຈົ້າເພິ່ນບໍ່ສ້າງໂລກ ບໍ່ໄດ້ສ້າງ ແຕ່ໂລກຂອງພະພຸດທະເຈົ້າໃນທີ່ນີ້ ໂລກໝາຍເຖິງ ໂລພະ ໂທສະ ໂມຫະ ພີ ໂລກໂຕນີ້ ໂລກໂຕນີ້ແປວ່າສຽບແທງ ແຕ່ວ່າໂລກທັງໃບນີ້ແປວ່າແຕກດັບ ແຕກດັບ ຊື່ວ່າໂລກ ແປວ່າແຕກດັບ ສິ່ງໃດເກີດຂຶ້ນ ສິ່ງນັ້ນຕ້ອງແຕກດັບ ແຕ່ວ່າໂລກໃນທີ່ນີ້ໝາຍເຖິງສິ່ງທີ່ສຽບແທງ ອີ່ຫຍັງເລີຍສຽບແທງໃຈ? ໂລພະ ຄວາມໂລບນະແທງໃຈເຮົານະ ຫິນໆ ຢູ່ດຽວນີ້ນະ ຄວາມໂກດແທງໃຈເຮົາຢູ່ຫິນໆ ຢູ່ນະ ຄວາມຫຼົງ ໂມຫະນະ ກັບແທງໃຈເຮົາເລີຍບາດນີ້ ໂຕນີ້ແລ້ວ ອັນໂຕພາຕາຍພາເກີດນັ້ນບາດນີ້ ຄັນຊິເວົ້າຜູ້ສ້າງໂລກໃນພຸດທະສາສະໜາຄືອະວິຊຊາ ມັນບໍ່ດີເລີຍ ຜູ້ສ້າງໂລກຫັ້ນນະ ເຫັນບໍ່? ນີ້ພະພຸດທະເຈົ້າເປີດເຜີຍໂສມໜ້າຂອງຜູ້ສ້າງໂລກ ໃນນາມພຸດທະເດ້ ຄືອະວິຊຊາ ເປັນຜູ້ສ້າງໂລກ ເຂົ້າໃຈບໍ່? ວົນວຽນຢູ່ນີ້ ວັດຕະນີ້ ອະວິຊຊາ ຖ້າບໍ່ມີອະວິຊຊາ ຈົບເລີຍບາດນີ້ ມີແຕ່ວິຊຊາ ຄືຄວາມຮູ້ແຈ້ງ. ຄືຕານີ້ມັນຮູ້ແຈ້ງເລື່ອງຫຍັງ? ຮູ້ແຈ້ງເລື່ອງຮູບເນາະ. ຊິເອົາຫູດັງມາເບິ່ງຮູບເປັນຕິບໍ? ນີ້ແຫຼະເພິ່ນວ່າອິນຊີ ຈັກຂູວິນຍານັງ ທາຕຸຍາຕັງ ສຳປະຍຸດຕາການັນຈະທຳ ຈັກຂູໄປຫາສູດກິນເງິນເຂົາຢູ່ໂຕນີ້ນະ. ມັນຮູ້ແຈ້ງ ຕານີ້ມັນມີໜ້າທີ່ຮູ້ແຕ່ຮູບເທົ່ານັ້ນ ຮູບອີ່ຫຍັງມັນກໍເຫັນເບິດ ຕານີ້ນະ ຮູ້ໂລດຮູບຫັ້ນ ເຂົ້າໃຈບໍ່? ນີ້ໜ້າທີ່ຂອງມັນຮູ້ແຈ້ງ. ບາດນີ້ມັນເປັນຫຍັງ? ມັນມີອະວິຊຊາມາປົນເຈືອເຂົ້າໄດ້ ບາດມີເຈຕະສິກຂອງຈິດເຂົ້າມາ ໂອ້ຍ ງາມໄວ້ເພິ່ນນີ້ ເພິ່ນນີ້ອ້ວນ ເພິ່ນນີ້ຈ່ອຍ ໄປແລ້ວ ບາດນີ້ປຸງແຕ່ງແລ້ວນະ ບາດ ເຂົ້າໃຈບໍ່? ນີ້ແຫຼະ ເພິ່ນໄດ້ຮູ້ເທົ່ານີ້ ຈຳໄວ້ ບໍ່ໄດ້ຮູ້ອີ່ຫຍັງຫຼາຍດອກ ຮູ້ເທົ່ານີ້ ຮູ້ແຈ້ງເທົ່ານີ້ ຮູ້ນະ ຈົບເລີຍ. ບາດນີ້ຫູດັງ ມັນກໍຮູ້ແຕ່ກິ່ນເທົ່ານັ້ນເດ້ ກິ່ນຫຍັງມາຮູ້ເບິດ ເພິ່ນນີ້ເອົາໄປເບິ່ງຮູບກໍບໍ່ເປັນ ເພິ່ນນີ້ນະ ກູຊິຮູ້ກິ່ນນີ້ນະ ມຶງຊິເໝັນ ມຶງຊິຫອມ ກູຊິຮູ້ລຽບ ເທົ່ານັ້ນ ມັນທຳໜ້າທີ່ຮູ້ແຈ້ງ. ນັ້ນແຫຼະເພິ່ນເອີ້ນວິນຍານ ວິແປວ່າແຈ້ງ ຍານະແປວ່າເຫັນ ຮູ້ເຫັນຕາມເປັນຈິງ. ເຮົານີ້ມັນບໍ່ຕາມເປັນຈິງແລ້ວໃດ໋ ບາດນີ້ ມັນປຸງແຕ່ງໄປເລີຍ ເຂົ້າໃຈບໍ່? ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ຊັດເຈນບໍ່ບາດ? ນີ້ມັນທຳໜ້າທີ່ເຫດປັດໄຈຊຸມນີ້ ພະເຈົ້າສຳແຫຼະອອກມາເລີຍ. ສິ່ງພວກນີ້ແຫຼະພາກາຍພາເກີດ ເພິ່ນເອີ້ນວ່າອະວິຊຊາ ເຂົ້າໃຈບໍ່? ເປັນຜູ້ສ້າງໂລກ. ຄັນຢາກດັບ ມັນກໍຄືດັບອະວິຊຊາຫັ້ນແຫຼະ ເບິດເລີຍບາດນີ້. ໂລກຕ່າງໆກໍບໍ່ເກີດຂຶ້ນ. ໂລກຄືຮ່າງກາຍກວ້າງສອກຍາວວາ ຊຶ່ງມີສັນຍາແລະໃຈ ນີ້ໂລກຫັ້ນ. ໂລກຊຸມໝູ່ນັ້ນນະ ມັນບໍ່ມີໂຕນີ້ບັກນັກກໍບໍ່ມີດອກ ແມ່ນແຕ່ວ່າ ເອົ້າ ຄັນບໍ່ມີຂ້ອຍ ມັນຊິມີເຈົ້າຊະບໍ? ເອີ ແມ່ໃຫຍ່ ຮະ? ຄັນບໍ່ມີເຈົ້າ ມັນກໍບໍ່ມີຂ້ອຍ. ເຈົ້າຢູ່ຂ້ອຍກັບຜີບ້າພຸ້ນເດ້ ແມ່ນແຕ່ວ່າ ນັ້ນແຫຼະ ມັນບໍ່ມີສິ່ງທີ່ຕ່າງໆທີ່ຂຶ້ນມາດຽວໆເດ້. ຫຶ? ໄມ້ອັນໜຶ່ງໂຄໂລຢູ່ ຂ້ອຍຊິຖາມເຈົ້າ ມັນຍາວຫຼືມັນສັ້ນນີ້ນະ? ຄັນເຈົ້າວ່າຍາວ ເຈົ້າເອົາຫຍັງມາປຽບຈັ່ງຮູ້ວ່າມັນຍາວ? ໂຫ ເອົ້າ ສົມມຸດວ່າຜູ້ນັ້ນມັນອ້ວນເນາະ ມັນຕ້ອງມີຜູ້ຈ່ອຍຢູ່ນຳມັນເດ້ ແມ່ນແຕ່ວ່າ ຄັນຜູ້ນັ້ນມັນສູງ ຕ້ອງມີຜູ້ເຕ້ຍ ແມ່ນແຕ່ວ່າ ຄືພຽງນີ້ລາວສູງ ເອົາຫຍັງມາປຽບນີ້? ເອົາເພິ່ນຜູ້ເຕ້ຍໆນັ້ນມາປຽບນີ້ ເພິ່ນ ນີ້ ເຂົ້າໃຈບໍ່? ມັນມີເຫດປັດໄຈຢູ່ ແຕ່ວ່າຕາບໃດຍັງມີເຫດຍັງມີປັດໄຈ ມັນກໍຍັງເກີດຢູ່ ເຂົ້າໃຈບໍ່? ມັນຕ້ອງເບິດເຫດເບິດປັດໄຈຂອງມັນ ມັນຈັ່ງບໍ່ເກີດ ເຂົ້າໃຈບໍ່? ໂອ້ ເຂົ້າໃຈຍາກຢູ່ເນາະ ກະຢ່າດອກ ຂ້ອຍເວົ້າໄປ ຂ້ອຍມ່ວນເດ້ ຂ້ອຍເວົ້າແນວນີ້ນະ ຂ້ອຍມັກ ເຂົ້າໃຈບໍ່? ນີ້ຄືພະພຸດທະເຈົ້າຈັດການເລີຍຫັ້ນນະ ແລະບາດນີ້ພະພຸດທະເຈົ້າ ເພິ່ນບໍ່ໄດ້ວ່າເພິ່ນສ້າງໂລກ ມັນເປັນຂອງມັນຈັ່ງຊີ້ ໂດຍກົດຂອງມັນ. ແລະບາດນີ້ ໃຜກໍໄດ້ ຖ້າຢາກເປັນພຸດທະ ໃຜກໍໄດ້ ເປັນໄດ້ ສາສະໜາອື່ນໆອີ່ຫຍັງກໍໄດ້ ຖ້າຢາກເປັນພຸດທະ ແຕ່ວ່າໃນທີ່ນີ້ຄືມີຂໍ້ແມ້ໃດ ເຈົ້າຕ້ອງທຳຄຸນນະສົມບັດຂອງພຸດທະໃຫ້ສົມບູນ. ຄຸນນະສົມບັດຂອງພຸດທະຄືຫຍັງ? ບາລະມີ 10 ເຫັນບໍ່? ເຈົ້າສ້າງໃຫ້ສົມບູນຕິ ຄືເພິ່ນນັ້ນ. ເອົາ ຍົກຕົວຢ່າງ ເອົາບາລະມີສຸດທ້າຍຊະ ທານະບາລະມີຫັ້ນ ທານະບາລະມີສຳປັນໂນ ທານະອຸປະບາລະມີສຳປັນໂນ ທານະປະລະມັດຖະບາລະມີສຳປັນໂນ. ເຈົ້ານ້ອຍເຄີຍໄປສູດເອົາເງິນເຂົານີ້ ເຄີຍຢູ່ບໍ່ເຈົ້ານ້ອຍ? ຮະ? ອັນມີ 10 ອັນນັ້ນ ອັນນັ້ນຄືການສ້າງບາລະມີຂອງພະສຳມາສຳພຸດທະເຈົ້າ. ບາລະມີມັນມີສາມຂັນເນາະ 13 ກໍເປັນ 30 13 ເທື່ອ 30 ຄືບາລະມີຂັ້ນຕ່ຳ ຂັ້ນກາງ ຂັ້ນສູງເນາະ. ທານນີ້ ທານຂັ້ນຕ່ຳໆ ທານອາມິດ ເຂົ້າໃຈບໍ່? ເສຍສະຫຼະເດ້ ກ່ອນທີ່ເປັນພຸດທະຕ້ອງໃຈກວ້າງ ຕ້ອງເສຍສະຫຼະ ທານ ທານຈົນເບິດ ຄືພະພຸດທະເຈົ້າ ອັນພະເວດຫັ້ນແຫຼະ ແມ່ໃຫຍ່ເຄີຍໄດ້ຍິນໂຕບໍ່? ພະເວດສັນດອນຫັ້ນນະ ທານຈົນເບິດເລີຍ. ໄອ້ຊ້າງກະທານ ຊ້າງມ້າເງິນທອງ ເງິນຄຳກຳແກ້ວ ທານຈົນເບິດເລີຍ ເດືອດຮ້ອນຄົນເລີຍບາດ ທານຮອດຊ້າງບາດສຸດທ້າຍ ຊ້າງນານາປັດຈະຍະນາເຄນຫັ້ນເດ້ ທີ່ເກີດຮ່ວມຫັ້ນເດ້ ບັດອີຕາອັນຊູຊົກຜີບ້າພັດດັນມາຂໍ ເມືອງອີຕາຊິໂຊ ອັນຊູຊົກຫັ້ນນະ ລູກອີຕາຊີຄົກ ຕາຊູຊົກຫັ້ນນະ ເຖົ້າອັນຂີ້ຊ່ວຍອັນນີ້ນະ ຈັກຊ່ວຍສ່ຳໃດ ແມ່ໃຫຍ່ເອີຍ ເກີດຂຶ້ນມາພັດວ່າແມ່ຕາຍ ເບິ່ງດູຄວາມຊ່ວຍເພິ່ນນະ ແຕ່ວ່າພໍ່ນະຕາຍກ່ອນ ຖືພາຊູຊົກຫັ້ນນະ ຮູ້ບໍ່? ແມ່ນະຢາກກິນລາບຊ້າງ ມັນຂວາງຕາຍ ກັບຍອດຍາງພຸ້ນ ມັນຊິໄປເອົາໄດ້ໃດ ຍອດອື່ນກໍບໍ່ກິນ ໃຫ້ຢາກກິນລາບຊ້າງກັບຍອດຍາງນັ້ນ. ໂອ້ຍ ພໍ່ກໍອົດບໍ່ລົນທົນບໍ່ໄດ້ ກໍໄປຂຶ້ນຕົກກົກຍາງຕາຍຊ້ຳ ພໍ່ເພິ່ນບໍ່ໄດ້ກິນ. ຕໍ່ມາພັດອອກລູກ ອອກລູກມາພັດຕາຍຊ້ຳ ແມ່ນະເປັນກຳພ້າ ກໍເອົາໄປໃຫ້ອັນພໍ່ ໃຫ້ລຸງລ້ຽງ ລຸງກໍຕາຍປະ ບາດນີ້ເອົາໄປໃຫ້ຍາພໍ່ລ້ຽງ ຍາພໍ່ກໍຕາຍປະ. ມັນຊ່ວຍແຮງອີ່ຫຼີ ອັນຊູຊົກຫັ້ນນະ ຂວາງກັນຫຍັງວະ ຄົນຂວາງ ມີຢູ່ບໍ່ຄົນຂວາງໃນບ້ານນາຝາຍ? ຫື? ຢ່າຂວາງເດີ. ຫັ້ນແຫຼະ ມາຂໍ ລາວກໍເອົາໃຫ້ ໃຈກວ້າງເດ້. ຄົນໄທບ້ານໄທເມືອງພັດກຽດເພິ່ນຫັ້ນນະ ວ່າຄົນຂວາງ ເກີດມາກໍຂວາງ ແລ້ວໄປແບມືມາໄດ໋ ພະເວດເກີດນະ ເພິ່ນວ່າຊິໃຫ້ເລີຍຫັ້ນນະ ຂໍເງິນນຳແມ່ນົມເອົາໃຫ້ ເອົາໄປ ນຳແມ່ໄດ້ ເອົາໄປທານໃຫ້ແມ່ນົມເບິດເລີຍ. ຄັນແມ່ນລູກເຮົານີ້ວ່າຂວາງຄັກເດ້ເນາະ ແມ່ນບໍ່? ອັນນັ້ນ ໂອ້ ຄົນບຸນ ບົ່ງບອກວ່າຊິໃຫ້ແບມື ແຕ່ລູກເຮົາເກີດມາມັນຊິກຳມືເດ້ ສັງເກດເບິ່ງໂລດ ບໍ່ໄດ້ສັງເກດມັນເຈັບຫຼາຍເນາະ ແມ່ນບໍ່? ຮະ ເຈັບບໍ່ແມ່ໃຫຍ່ອອກລູກ? ຮະ ເຈັບບໍ່? ຄືບໍ່ຫຼາບ ຈະຄືອອກຫຼາຍຄົນ ຄັນມັນຂ້ອຍຜູ້ດຽວແຄນໂຊເລີຍ ແລ້ວກໍບໍ່ເອົາອີກແລ້ວ ມັນເຈັບປານນັ້ນເນາະ ມັນເປັນຊັ້ນ. ຄືເພິ່ນບອກເພິ່ນຊິໃຫ້ເດ້ ນັ້ນແຫຼະ ໃຫ້ທານ ທານຈົນເບິດ ອັນນັ້ນທານະບາລະມີ ສ້າງບາລະມີນະ ຕໍ່ມາທານະອຸປະບາລະມີອີກ ທານຮອດອະໄວຍະວະໃນຮ່າງກາຍ ຮອດເລືອດຈັ່ງຊີ້ນະ ຮອດດວງຕາ ຜູ້ໃດຢາກໄດ້ຊິເອົາໃຫ້ຈັ່ງຊີ້ນະ ເຂົ້າໃຈບໍ່? ຫັ້ນ ສູງຂຶ້ນໄດ໋ນະ. ຕໍ່ມາອີກ ທານະປະລະມັດຖະບາລະມີອີກ ທານຮອດຊີວິດພຸ້ນ ແມ້ແຕ່ຊີວິດໃຜຊິເອົາກໍຊິໃຫ້ ເຫັນບໍ່? ໂອ້ ປັດຖະວີວາດຫວັ່ນໄຫວ ເຂົາສຸເມລຸສັ່ນສະເທືອນພຸ້ນຕົວະ ນັ້ນແຫຼະ ພຽງແຕ່ຄິດຊື່ໆຫັ້ນນະ ເບິ່ງດູ ມັນສະເທືອນຮອດຟ້າ ສະເທືອນດິນພຸ້ນ ເຫັນບໍ່? ນັ້ນແຫຼະຄືການໃຫ້ ອັນນີ້ເລື່ອງທານ ເລື່ອງສິນ ເລື່ອງຫຍັງ ເລື່ອງທັງເບິດນະ 10 ບາລະມີ ບໍ່ນຳມາກ່າວຊະ. ນີ້ແຫຼະ ຄັນຜູ້ໃດກໍຊ່າງ ຖ້າຢາກເປັນພຸດທະເຈົ້າ ຕ້ອງທຳຄຸນນະສົມບັດຂອງເພິ່ນໃຫ້ສົມບູນ ກໍໄດ້ເປັນ ຊິຍາກຫຍັງ? ໂຫ ມັນຄົງຍາກເດ້ເນາະ ແຕ່ເພິ່ນບໍ່ໄດ້ຫ້າມເດ້ວ່າ ໂອ້ຍ ສາສະໜາຜູ້ນັ້ນຫ້າມເປັນຜູ້ເຈົ້າບໍ່ໄດ້ ບໍ່ແມ່ນ ບໍ່ຫ້າມເລີຍ ປາດຖະໜາແລ້ວກໍທຳ ດຳເນີນເລີຍຫັ້ນນະ. ເອົາ ສົມມຸດວ່າ ເຈົ້າຢາກມາເກີດເປັນຄົນຄືເກົ່າ ເຈົ້າຊິເຮັດແນວໃດ? ພະພຸດທະເຈົ້າບໍ່ຫ້າມເດ້. ເຈົ້າກໍຕ້ອງມີສິນຫ້າແລ້ວເວີຍ ໃຫ້ມັນສົມບູນ ເຮັດໃຫ້ມັນສົມບູນ ເກີດມາເປັນມະນຸດທີ່ສົມບູນແບບ ເຂົ້າໃຈບໍ່? ເກີດມາເປັນຄົນສວຍແລ້ວ ຮູບສວຍ ລວຍຊັບ ນັບວິຊາ ມີມາລະຍາດ ເຊື່ອສັດ ຜູ້ດີ ເຈົ້າມີສິນມີທຳ ນີ້ ມັນກໍເປັນຈັ່ງຊີ້. ສົມມຸດເກີດມາເປັນມະນຸດ ພັດເປັນຄົນຮັກສາສິນບໍ່ດີ ບາດນີ້ ເອົາແລ້ວບາດນີ້ ຂີ້ຮ້າຍເລີຍ ໂລກວ່າມັນນາງປັນຈາປາປີເລີຍແຫຼະບາດນີ້ ນາງປັນຈາປາປີນະ ປຸ້ຍ ຄວາມຂີ້ຮ້າຍທັງຫ້າ ແມ່ໃຫຍ່ເອີຍ ລາວຍ່າງນີ້ປານລົດ 10 ລໍ້ໄປຄວັນກຸ້ມພຸ້ນແຫຼະ ຕີນແກວ່ງທໍລະນີເດ້ ຫົວກະຍອງໆ ບັດສົບກະເວີ ປາກເຕື່ອຍໆ ນ້ຳລາຍເຫີຍວ່າແມ່ນທໍ່ນ້ຳປະປາແຕກ ບາດນີ້ ຕາພັດເລວອີກເດ້ບາດນີ້ ໄປຊື້ອັນນ້ຳຫວານ ພັດຫຼຽວເບິ່ງໝໍ້ເຂົ້າປຸ້ນ ເຂົາຕັກເຂົ້າປຸ້ນໃຫ້ ບັດຕາມັນເລວເຮີ້ຍ ມັນຂີ້ຮ້າຍ ເປັນຫຍັງແຫຼະ ມັນທຳກຳ ທຳກຳອີ່ຫຍັງ? ຍາຄູໄປບິນທະບາດ ເອົາຂີ້ດິນ ລາວຢາກຮ້າຍ ຄົນຢາກຮ້າຍນະ ເບິ່ງຕາ ຖ້າມາໄປມັນເຊື່ອງ ມັນຢາກຮ້າຍ ເພາະນັ້ນເອົາສ້າງໄວ້ເດີ ຜູ້ໃດສ້າງຢາກຮ້າຍ ກໍໃຫ້ມັນເຕັມໄປດ້ວຍຄວາມຢາກຮ້າຍ ເຂົ້າໃຈບໍ່? ມັນຊິເປັນຈັ່ງຊັ້ນ ມັນດຶດໆຂຶ້ນໃນເຮືອນໃຈ ເຂົ້າໃຈບໍ່? ມັນກໍເລີຍເປັນກຳ ລາວສ້າງກຳຕົວນັ້ນໄວ້. ນັ້ນແຫຼະ ຖ້າຢາກມາເກີດເປັນມະນຸດທີ່ສົມບູນ ກໍຕ້ອງມີສິນ ຮັກສາສິນໃຫ້ດີ. ຖ້າຢາກເປັນເສດຖີ ກໍສັ່ງສົມບາລະມີທານ ເຫັນບໍ່? ນັ້ນ ສັ່ງສົມໄວ້ຫຼາຍໆ ມັນກໍໄດ້ເປັນເດເສດຖີ. ຖ້າຢາກເປັນເທວະດາເດ້ ເຈົ້າກໍຕ້ອງມີທຳ ມີທຳສອງຢ່າງ ເຈົ້າກໍເປັນເທວະດາແລ້ວ. ມີຫຍັງ? ມີຫິລິໂອດຕັບປະ ຫິລິໂອດຕັບປະ ຫິລິຄືຄວາມລະອາຍ ລະອາຍ ຄັນຊິເຮັດຊົ່ວເຮັດບໍ່ດີ ຂີ້ຕົວະກັນນະ ອາຍນະ ໃຜບໍ່ເຫັນຕາຍກະຊ່າງ ອັນນີ້ພວກເຮົາຄັນຊິທຳອີ່ຫຍັງດຽວຫັ້ນດຽວນີ້ ເພິ່ນຢ້ານຄົນເຫັນ ເພິ່ນບໍ່ແມ່ນຄົນບໍ? ເຮີ ກົ້ມສ່ອງກົ້ມສ່ອງ ບໍ່ແມ່ນຄົນບໍ? ລາງຄົນຊິເວົ້າຂວັນກັນກະຊິມ ຢ້ານໝູ່ໄດ້ຍິນ ຢ້ານຄົນເຫັນ ເພິ່ນບໍ່ແມ່ນຄົນຊະບໍ? ໂອ້ຍ ມາແຕ່ຫົວ. ໂອ້ ວ່າຂໍເວົ້າເລື່ອງໜຶ່ງເດີ ຄັນເພິ່ນຊິເວົ້າຂວັນຄົນ ເພິ່ນເວົ້າຄວາມຈິງເດ້ ເພິ່ນວ່າ. ແມ່ອອກນີ້ຕັ້ງມັກເວົ້າຂວັນຄົນເດ້ ກໍບໍ່ແມ່ນທຸກຄົນເດີ ຢ່າສູ່ກຽດເດີ. ອາດຕະມາໄດ້ຍິນມາ ແລ້ວຂ້ອຍເຮັດວຽກຢູ່ບັນໂຊກັນນະ ເວົ້າຂວັນກັນເດ້ດຽວນີ້. ໂອ້ຍ ວ່າເພິ່ນລົງມາທຳບຸນຢູ່ ມັນບໍ່ມີແນວເວົ້າບໍ ແນວອື່ນ? ເຮັດແນວໃດຂ້ອຍຄືໃຈຮ້ອນແທ້? ຂ້ອຍເຮັດແນວໃດຊິໃຈເຢັນ? ເອົາທຳຂໍ້ໃດ? ເຈົ້າເບິ່ງລົມຫັນໃຈເດີ. ໄຄແລ້ວບໍ່? ອັນນີ້ ອັນຜູ້ນັ້ນກໍເປັນແນວນັ້ນ ກູຂີ້ດຽດນາງໜ້າເພິ່ນ ເພິ່ນເວົ້າໄປແລ້ວ ບາດຊວນໝູ່ຊັງພ້ອມບາດນີ້. ເອົ້າ ອຸ້ຍ ຂ້ອຍວ່າ ກູລຳຄານເດ້ວ່າ. ເຂົາທົດສອບອາລົມກູຕົວະ. ຂ້ອຍກໍອົດຟັງໄປ ຟັງໄປ ໂອ້ຍເນາະ ຂ້ອຍວ່າອີ່ຕົນຊາດພວກຜູ້ດີທັງຫຼາຍເດ້ວ່າ. ມັນໄດ້ເຕັມໄປດ້ວຍອັນນັ້ນແຫຼະ ເພິ່ນສັ່ງສົມຢູ່ຕະຫຼອດຫັ້ນນະ. ແມ່ນອອກບ້ານນາຝາຍກໍເປັນຄືກັນຢູ່ບໍ? ມາເວົ້າຢູ່ວັດເດ້ ເວົ້າຂວັນນະກັນ ເວົ້າຢູ່ໝ່ອງອື່ນກໍມັນຊິບໍ່ບາບຄັກ. ໂອ້ຍ ວ່າ ດຽວຊິໃຫ້ຍາທ່ານອັດໄວ້ຢູ່ ອັດໄວ້ໃຫ້ເບິ່ງແດ່ ແມ່ອອກບ້ານນາຝາຍ ເຂົາເຈົ້າລົມກັນເລື່ອງຫຍັງເດີ ຂ້ອຍຊິອັດແມ່ອອກທາງຜູ້ມາໃຫ້ຟັງເດີ ເທື່ອໜ້າ. ຂ້ອຍລືມຄລິບມື້ນະ ຂ້ອຍຟັງຈົນເມື່ອຍຢູ່ ໂອ້ຍ ເຮັດວຽກກໍເມື່ອຍແລ້ວເວີຍ. ຈັກໜ້ອຍພັດວ່າອີກແລ້ວ ຢິກກັນເດ້ ອີມາອີອັນນັ້ນ ເພິ່ນວ່າ ລູກມັນ ຜົວມັນ ຈັກມັນກ່ຽວກັບເພິ່ນອີ່ຫຍັງບາດນີ້. ບັກອັນນັ້ນ ເອົາເມຍຕຳຫຼວດ ເອົາຜົວຕຳຫຼວດ ເພິ່ນວ່າ ຜົວມັນກໍເປັນຈັ່ງຊັ້ນ ເມຍ ເອົາແລ້ວໄດ້ໄປແລ້ວ. ອຸ້ຍ ບໍ່ເມື່ອຍບໍວະ ກິນເຂົ້າເຮືອນໂຕ ບໍ່ຊວນເລື່ອງຜູ້ອື່ນບາດນີ້. ດີບໍ່ດີເວົ້າຂວັນຮອດຍາຄູ ບໍ່ໄດ້ກ່ຽວມາ ບາດເອົາຈິບຫາຍແລ້ວບາດນີ້. ໂອ້ຍ ວ່າ ຕາຍ ຕາຍ ເຊົາເດີບັດເດີ ເຊົາຊະ ມັນຊິເຕັມດ້ວຍສິ່ງພວກນີ້ຫັ້ນນະ. ຂ້ອຍກໍຟັງ ໂອ້ຍ ຟັງໄປ ຫູມັນກໍມີໜ້າທີ່ຟັງຕົວະນີ້ນະ ວ່າເຮົາຟັງ ມັນກໍເມື່ອຍເດ້ ຟັງຫຼາຍກໍໄດ້ເຮັດວຽກກໍເມື່ອຍພໍແຮງເນາະ. ຄັນຊິເວົ້າ ເຂົາບໍ່ໄດ້ເຮັດໃຫ້ກິນຢູ່ ກໍເລີຍບໍ່ກ້າເວົ້າ ຢ້ານມັນເຄັມ ເວົ້າຫຼາຍໄປ ແກງຫອຍເຄັມໆ ເອົາລົງວັດນະ ເພິ່ນວ່າ ບ້ານຍາຄູຊິບໍ່ເຄັມ ເຮົາເຮັດກິນໃໝ່ ເພິ່ນວ່າ. ເອົາ ຄາຍຄຽດເນາະແມ່ໃຫຍ່. ຮອດໃສແລ້ວບາດ ຂ້ອຍຄືໄປ ມັນມາລົງມາເສັງປານໃດບາດ ຫຶ? ໃຜໃນຈື່ ລືມແລ້ວໄດ໋ບາດນີ້. ນັ້ນແຫຼະ ຄືສ້າງກຳເອົາ ໃຫ້ມີຫິລິເດີ ມີຄວາມລະອາຍ. ຊິເວົ້າຂວັນຄົນ ໂອ້ ກູໜ້າອາຍເດ້ ກູຜູ້ດີ ກູໜ້າອາຍເດ້ ເຂົ້າໃຈບໍ່? ແລ້ວກໍມີໂອດຕັບປະ ໂອດຕັບປະຄືກົວ ໂອ້ ຢ້ານ ຢ້ານບາບ ຢ້ານຈົນສັ່ນດຶດໆ ຜູ້ຢ້ານນະ ຄືໄຟຊິໄໝ້ຫົວນີ້ ເຂົ້າໃຈບໍ່? ນັ້ນແຫຼະເປັນເທວະດາແຫຼະ ເທວະທຳແຫຼະ ຫິລິໂອດຕັບປະສຳປັນນາ ສຸກະທຳມະສະມາຫິຕາ ສັນໂຕ ສັບປຸລິສາ ໂລເກ ເທວະທຳມາ. ຢ່ານ້ອຍໄປສູດກິນເງິນເຂົາຢູ່ໄດ໋ ໂຕນີ້ກໍໄດ້ ເຂົ້າໃຈບໍ່? ນີ້ເປັນເທວະດາເລີຍ ຍັງບໍ່ທັນຕາຍ ເປັນສະຫາຍຂອງເທວະດາແລ້ວ. ຄັນຜູ້ໃດຢາກເປັນເປດກະໂລບໄປ ບໍ່ທັນຕາຍນະ ນາງເປດໂລດ ຈຳໄວ້ໂລດ. ຄັນໂລບ ກູຊິເປັນເປດໄດ້ນີ້ວ່າຊີ້ ຄັນໂທສະ ກູຊິເປັນສັດນະລົກ ຫັ້ນນີ້ ສັ່ງສົມເອົາ ມັນໄດ້ເປັນ ເຂົ້າໃຈບໍ່? ຈັ່ງຊັ້ນ ເອົາ ບາດນີ້ ຖ້າຢາກໄປເກີດເປັນພົມເດ້ຊະ ກໍບໍ່ຍາກ ກໍຈະເລີນຊານ ຈະເລີນສະມາທິຫັ້ນນະ ໄດ້ຊານທຳອິດນະ ເພິ່ນເອີ້ນວ່າປະຖົມມະຊານ ປະກອບດ້ວຍອົງຫ້າ ມີວິຕົກ ວິຈານ ປີຕິ ສຸກ ເອກະຄະຕາ. ຕາຍປຶບໄປ ຊານຕົນຍັງບໍ່ທັນເສື່ອມ ໄປເກີດຢູ່ພົມ ພົມມະປະລິສັດຊາ ພົມມະປະໂລຫິຕາ ມະຫາພົມມາ ສາມຊັ້ນເລີຍ ໄດ້ຊານແຄ່ນັ້ນແຫຼະ ເຫັນບໍ່? ບໍ່ແມ່ນຊານລ້າງຖ້ວຍຫັ້ນເດ້. ນັ້ນ ນີ້ຄືພະເຈົ້າເພິ່ນບໍ່ຈຳກັດເລີຍ. ຖ້າຢາກໄປເກີດຢູ່ອັນອະຮູບພົມພຸ້ນ ກໍຈະເລີນໃຫ້ໄດ້ອະຮູບປະຊານ ມັນບໍ່ເສື່ອມກໍໄປເກີດຢູ່ຫັ້ນແຫຼະບາດນີ້. ຖ້າຢາກໄປເກີດເປັນລົມພຸກຟັກ ກໍເພັ່ງສະມາທິ ມັນຕາຍກັບເລີຍ. ໄປຕາຍ ເກີດໄປເປັນພົມ ບໍ່ມີແຕ່ຮູບໄປມາ ບໍ່ມີຄວາມຮູ້ສຶກຫຍັງ ອັນນັ້ນນະ. ຕາຍຈຸຕິມາຫັ້ນ ມາເກີດເປັນມະນຸດ ເປັນຄົນຈິງລຸງຈິງລິງຢູ່ບາດນີ້ ຫັ້ນ ເຫັນບໍ່? ນີ້ຄືພະພຸດທະເຈົ້າເພິ່ນລະອຽດ ຊັດເຈນເລີຍຫັ້ນນະ ບໍ່ແມ່ນວ່າເວົ້າໃຫ້ເຊື່ອຊື່ໆໃດ ເຮັດເບິ່ງໂລດ. ຖ້າຈິດມີຫິລິ ມີໂອດຕັບປະ ສ່ຳເທວະດາເດ້ ເພາະມັນບໍ່ຮ້າຍຄົນ ມັນມີເມດຕາ. ກິນ ຕາຍໄປກໍໄປສູ່ຄວາມເປັນສະຫະເທວະດາ ໃນຊັ້ນສະກາມາວະຈອນ ຊັ້ນໃດຊັ້ນໜຶ່ງໃນຫົກຊັ້ນນີ້ ຕາມກຳລັງຂອງບຸນ. ນີ້ ຖ້າຈະເປັນຜູ້ເຈົ້າ ເພິ່ນກໍຕ້ອງບຳເພັນບາລະມີໃຫ້ຄົບ. ນີ້ ເຫັນບໍ່? ບໍ່ຈຳກັດເລີຍ. ອັນນີ້ເປັນສາສະໜາຂອງກຳ ກຳມະນິຍົມ ເຊື່ອກຳ ເຊື່ອການກະທຳ ເຫັນບໍ່? ບາດນີ້ມັນເປັນສາກົນບໍ່ລະເຮີ? ສາກົນເນາະ. ແລະເຈົ້າຊິຕົກນະລົກ ເຈົ້າຊິໄປເກີດເປັນ ເຈົ້າຊິເຮັດຫຍັງ? ບໍ່ແມ່ນໃຜທຳໃຫ້ເຈົ້າ ເຈົ້າທຳເອງ ພະພຸດທະເຈົ້າເພິ່ນວ່າ. ເຫັນບໍ່? ເຈົ້າຂີ້ຮ້າຍ ກໍເຈົ້າທຳເອງເຈົ້າ. ຊຸມື້ນີ້ເອີຍ ເພິ່ນຂີ້ຮ້າຍ ເພິ່ນກໍຢາກງາມ ເຕ້ຍຄືອຶ່ງຢືນນີ້ກໍຕໍ່ສົ້ນຂຶ້ນໄດ້ບາດນີ້ ເຫັນບໍ່? ລາງຄົນໜ້າຫັກແຄມແມມຢູ່ ກໍໄປເສີມດັງ ຢາກເປັນຜຸດສະດີ ຜຸດສະດີເກ້ຫັ້ນຕິ ໄປສັນຍະກຳບາດນີ້. ລາງຄົນໄປເສີມດັງນອນຢູ່ຈັ່ງຊີ້ລະເວີຍ. ລາງຄົນກໍໄປຖອນແຂ້ວອອກມາກໍເຮັດຈັ່ງຊີ້ ຫິ້ງແຂ້ວໄປ. ລາງຄົນກໍໄປສັກຄິ້ວວ່າແມ່ນປີງຈັບໜ້າຜາກບາດນີ້ ເພິ່ນຢາກງາມ. ເຫັນບໍ່? ຜຸດສະດີເກ້. ເຈົ້າທຳເອົາເອງເຈົ້ານັ້ນນະ ບໍ່ຄືນາງວິສາຂາເດ້. ງາມດ້ວຍກຳຂອງລາວ ລາວສ້າງສົມໄດ້ສົມບູນແບບເລີຍ ມັນກໍງາມ. ບໍ່ຕ້ອງແຕ່ງຫຍັງເດ້. ເຫັນບໍ່? ຂ້ອຍຍັງບໍ່ໄດ້ແຕ່ງຫຍັງ ຂ້ອຍຍັງເທ່ຍັງຫຼໍ່ເລີຍ ຫຼໍ່ບໍ່ຈົບ. ເຕະເຂົ້າກົ້ນຕົວເອງກ່ອນ. ເຫັນບໍ່? ບໍ່ໄດ້ແຕ່ງຫຍັງ ບໍ່ໄດ້ທາຫຍັງ ຂ້ອຍລິບສະຕິກສະເງກຫຍັງ ບໍ່ໄດ້ທາ ຄຣີມກໍບໍ່ໄດ້ທາຫຍັງ ດອກຄູນອີມຸນ ຊິງໆ ຂອງບໍ່ໄດ້ໃສ່ຫຍັງເລີຍ ຂ້ອຍຍັງໃສຢູ່ສະບາຍເລີຍ ເຂົ້າໃຈບໍ່? ຊົງຜົມກໍຊົງສາກົນເລີຍນີ້ນະ ໄປທາງໃດກໍນະມັດສະການຂ້ານ້ອຍໂລດ ເຫັນບໍ່? ເຈົ້າແຕ່ງໄປແດ່ ໄປຊິນະມັດສະການເຈົ້າ ແມ່ນບໍ່? ນັ້ນ ນີ້ຄືມັນແບບທຳມະຊາດຂອງມັນ ໃຫ້ມັນສະອາດ ເຂົ້າໃຈບໍ່? ອາຈານ ເອົາ ໄປຍາວເລີຍບັດນີ້. ອັນນີ້ຄືເປັນພຸດທະ ໃຜກໍໄດ້ ເປັນສາສະໜາຜູ້ມີປັນຍາເທົ່ານັ້ນ. ໃຜຈະເປັນກໍໄດ້ ບໍ່ຈຳກັດເລີຍ ບໍ່ຜູກຂາດຄວາມເປັນພຸດທະແຕ່ເພິ່ນຜູ້ດຽວ ໃຜກໍເປັນໄດ້. ໃຜໄດ້ຊິມີໃຈເມດຕາປານນັ້ນເນາະ ມີມະຫາກະລຸນາປານນັ້ນ ມັນບໍ່ງ່າຍ ປາດຖະໜາຍາວນານ. ນີ້ແຫຼະເພິ່ນວ່າ ໄອ້ປາຕຸທະໂວ ທຸລະໂພ ໂລກັດສະມິງ ການຈະໄດ້ຕັດສະຮູ້ມາເປັນພະສຳມາສຳພຸດທະເຈົ້າ ຫາຍາກ ຍາກໂລກຊິໄດ້ພົບເຫັນ ຫາກບໍ່ມີບຸນ. ເອົາລະບາດນີ້ ຄົນໂບລານເພິ່ນວ່າ ບໍ່ໄດ້ເຫັນໜ້າ ເຫັນແຕ່ນາກໍໄຄແດ່ ເຫັນແຕ່ແພພັດໄວ້ ພໍປານໄດ້ນັ່ງນຳ ຜູ້ບ່າວຜູ້ສາວເພິ່ນເວົ້າກັນ ບໍ່ໄດ້ເຫັນໜ້າ ບໍ່ໄດ້ເຫັນໜ້າໃນທີ່ນີ້ ຄືເຮົາເກີດໃນທ້າຍພຸດທັນດອນ ກ່ອນພຸດທະການ ບໍ່ໄດ້ເຫັນພະອະລິຍະບຸກຄົນ ພະອະລະຫັນຕະເຈົ້າທັງຫຼາຍ ບໍ່ໄດ້ເຫັນພະໂມກຄັນລາ ສາລີບຸດ ໂກນທັນຍະ ວັບປະ ພັດທິຍະ ມະຫານາມະ ອາຊະສິ ແຕ່ເຮົາກໍໄດ້ເຫັນນາເພິ່ນຫັ້ນເດ້ ບໍ່ໄດ້ເຫັນໜ້າ ເຫັນແຕ່ນາກໍໄຄແດ່. ອະນຸດຕະລັງ ປຸນຍະເຂດຕັງ ໂລກັດສາ ພະສົງເປັນນາບຸນຂອງໂລກ. ເຫັນໜ້າເພິ່ນໄດ໋ນີ້ ໜ້າເພິ່ນໄດ໋ນີ້ ເຂົ້າໃຈບໍ່? ຜ້າຍັງຄົບໄຕຢູ່ນີ້ ກະນີ້ເດ້ ຜ້າເຫຼືອງໆຂາວໆນີ້ ມັນເປັນນາເດ້ ເປັນເນື້ອນາບຸນຂອງໂລກ. ຕໍ່ໄປ ຊິບໍ່ມີຜູ້ມານຸ່ງມາຖົງໃຫ້ເຮົາເຫັນໃນຜ້າເຫຼືອງໆ ເພາະມັນຊິເສື່ອມລົງ. ຕໍ່ໄປນີ້ຄົນຊິປຶກໜາແໜ້ນ ບໍ່ມີກົວເກງບາບ. ລູກແມ່ເຫຼັ້ນຊິເຊິງຊູ້ສ່ຳສາວ ເຂົາຊິເຊິງກັນເຫຼັ້ນຄືໝູໝາເປັດໄກ່ ບາບບໍ່ເປື້ອອາຍນັ້ນຊິບໍ່ມີ. ມັນຊິເກີດມິກຂະສັນຍີ ຕໍ່ໄປເກີດມືດ. ຄົນນີ້ຈິດໃຈມັນມືດ ຕາບອດຍັງບໍ່ທໍ່ໃຈບອດເດ້ ມັນມືດ. ຊຸມື້ນີ້ມັນກິນກັນແລ້ວເດ້ ອັນຍະມັນຍະຂາທິການແລ້ວເດ້ ກິນເຊິ່ງກັນແລະກັນແລ້ວແຫຼະ. ຜູ້ມີກຳລັງຫຼາຍກໍບຽດບຽນຜູ້ມີກຳລັງໜ້ອຍ ມັນກິນກັນ ເຫັນບໍ່? ບຽດບຽນກັນທາງຕົງ ແລະກະທາງອ້ອມ ບາດນີ້ ໃນທີ່ສຸດມັນຊິຂ້າກັນເດ້ ຂ້າແລ້ວເດ້ຊຸມື້ນີ້ ແມ່ຂ້າລູກ ພໍ່ຂົ່ມຂືນລູກ ມັນເປັນໄປເບິດແລ້ວດຽວນີ້ນະ ກິນກັນຂ້າກັນ ພໍ່ແມ່ກັບລູກຊາຍຫຼິ້ນກັນກໍມີ. ຢູ່ທາງພຸ້ນທາງບ້ານນະ ແຕ່ມັນແຕ່ກີ້ມັນມີ. ອ້າວ ວ່າບາດນີ້ ມັນມືດປານນັ້ນໃດ ຂ້າແມ່ຖິ້ມກໍມີ ຂ້າພໍ່ຖິ້ມກໍມີ ຍ້ອນຫຍັງ? ມັນມືດ ເຂົ້າໃຈບໍ່? ນັ້ນແຫຼະ ມັນຊິເຂົ້າໄປ ຄົນນີ້ຊິອາຍຸນ້ອຍລົງ ນ້ອຍລົງ ອາຍຸຫັ້ນນະ 100 ປີໃດ ອາຍຸຊິຫຼຸດລົງປີໜຶ່ງ ຕາບຕໍ່ເທົ່າຮອດ 10 ປີເປັນອາຍຸໄຂ. ອາເມ ແຕ່ກີ້ອາຍຸຄົນນີ້ເປັນຮ້ອຍເນາະ ໃນບ້ານອາດຕະມາຫັ້ນຍັງເຫຼືອແຕ່ແມ່ອາດຕະມາກັບແມ່ໃຫຍ່ໜຶ່ງທີ່ອາຍຸຮອດ 70-80 ນອກຫັ້ນຕາຍເບິດແລ້ວ ມີແຕ່ປະມານ 50 ໜຶ່ງດຽວນີ້ນະ 50 ປາຍໆ 60 ກໍບໍ່ຈັກຮອດຊ້ຳ ມັນບໍ່ໄດ້ໂອກາດເຖົ້າເລີຍ ມັນຕາຍກ່ອນ ເຫັນບໍ່? ມັນ ໃນບ້ານນາຝາຍເຮົາຍັງມີຜູ້ເຖົ້າຫຼາຍ ສະແດງວ່າອາຍຸຍືນໄດ໋ນີ້ເນາະ ສາທຸ ໃຫ້ຍືນຮອດມື້ຕາຍເດີແມ່ໃຫຍ່ ຕາຍແລ້ວເຊົາຍືນ ພວກເຈົ້າມີບຸນໄດ໋ ເຫັນບໍ່? ຕໍ່ໄປຫັ້ນ ຄົນຊິນັບມື້ນ້ອຍຖອຍຕ່ຳລົງໄປ ເພາະບໍ່ອາໄລຫາຕໍ່ທຳພຸດທະເຈົ້າ. ມັນຊິອາຍຸຫຼຸດລົງຮອດ 10 ປີເປັນອາຍຸໄຂ ພຸ້ນແຫຼະ ພະສົງອົງຄະເຈົ້າເຮົາກໍຊິບໍ່ມີເລີຍ ຈົນຮອດໂຄຕະລະຜູ້ສົງ ຜ້າເຫຼືອງນ້ອຍຫ້ອຍຫູ. ອ້າວ ຄືວ່າແນວນັ້ນ? ຄືວ່າມັນຍັງມີຄວາມຮູ້ສຶກວ່າມັນເປັນພະຢູ່ຫັ້ນນະ ເອົາເຄື່ອງໝາຍມາ. ຕໍ່ໄປຍາຄູເຮົາຊິມີລູກມີເມຍໄດ໋ແມ່ອອກ. ເອົາ ຖ້າຟັງເບິ່ງ ຖ້າຄັນພວກເຈົ້າຍັງຍືນຄືຂ້ອຍວ່າຫັ້ນນະ ພວກເຈົ້າຊິເຫັນ ເປັນຫຍັງຈັ່ງຊິມີເມຍໄດ້ຍາຄູນີ້? ເພາະວ່າມັນມີກອງເຊຍ ມັນມີຜູ້ຮອງຮັບ. ຢ່າງເຊັ່ນ ວັດບ້ານນາຝາຍ ເອົາສົມມຸດນະ ໃນບ້ານຍາຄູນະສິກເບິດ ບາດນີ້ເຫຼືອຂີ້ເຫຼົ້າມັນມາບວດໄດ້ບາດນີ້ ໄທບ້ານກໍຮ້າຍ ໂອ້ຍ ບໍ່ສັດທາດອກ ສະແຕກແຕ່ດອກ ຢ່າເວົ້າ. ຜູ້ໜຶ່ງເພິ່ນວ່າເວົ້າ ຄັນລາວສິກນີ້ວັດຮ້າງເດ້ ເພິ່ນວ່າ ມຶງຊິບວດບໍ່? ບໍ່ ບໍ່ ຢ່າເວົ້າ ຢູ່ຊື່ໆ ຄືແຂ້ວທັງເທິງນີ້ ເພິ່ນວ່າ ມັນຈະກິນຫຍັງກະຢ່າຫົວເຂົາ ຢ່າເວົ້າ ດີກວ່າບໍ່ມີຜູ້ຢູ່ວັດ ເພິ່ນວ່າ. ນັ້ນ ລາວມີກອງເຊຍແລ້ວບາດນີ້ ດີບໍ່ດີ ສິລິວັດກວນວັດໄປກິນນຳກັນເດ້ບາດນີ້ ກອງເຊຍ ຜູ້ເອົາເຂົ້າໄປໃຫ້ກະໄປ ລາວກໍພໍໄດ້ເຝົ້າວັດຫັ້ນແຫຼະບາດນີ້ ມັນບໍ່ມີ ມັນອຶດ ມັນກໍເລີຍມີຄ່າຊັ້ນແຫຼະບາດ ລາວກໍໄດ້ ແມ່ນແຕ່ວ່າ ແມ່ນບໍ່? ຕໍ່ໄປລາວກໍຊິໄດ້ເງິນໄດ້ຄຳ ທັງໆທີ່ເມຍລາວໄລ່ໜີເນາະ ມັນບໍ່ດີຫັ້ນເດ້ ຂີ້ເຫຼົ້າຫັ້ນນະ ມັນຊິໄປສະເທືອນຄົນຂີ້ເຫຼົ້າຊັ້ນແຫຼະບາດນີ້. ພໍໄດ້ເງິນໄດ້ທອງມາບາດນີ້ ເອົາແມ່ອອກພັດມາໃໝ່ເດ້ບາດນີ້ເນາະ ເວົ້າເລື່ອງລູກເລື່ອງເຕົ້າໃຫ້ຟັງ ກໍສົ່ງຍື່ນກັນໄດ້ບາດນີ້ ບາດນີ້ ກໍມີກອງເຊຍແບ່ງປັນກັນຫັ້ນແຫຼະບາດນັ້ນ. ໃນທີ່ສຸດກໍໃຜກໍເວົ້າ ເວົ້າບໍ່ໄດ້ບາດນີ້ ເພາະວ່າວັດຊິຮ້າງເດ້ຊະ ກໍເລີຍປົກປ້ອງເອົາ ກໍຢ່າເພິ່ນ ຍົວະເພິ່ນຢູ່ ຍົວະເພິ່ນຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ເຂົາກໍວ່າຮ້າງ. ຕໍ່ໄປໄດ້ຮັບກອງບຸນແລ້ວ ເມຍລາວກໍເອົາລົດແຕັກໆມາຖ້າຮັບ ຫຼາຍເທື່ອ ແຕ່ລະທີມັນຍາກຫຼາຍ ກໍມາບວດນຳກັນຊະ ຢູ່ວັດພີ້ ປຸກກຸຕິໄວ້ບາດນີ້ ເປັນແມ່ຊີໄດ້ບາດນີ້. ຕໍ່ມາກໍອອກລູກມາບາດນີ້ ເປັນເນນ. ໂອ້ ຫວຽດມັນມາຢືມກະຄຸບາດນີ້ ມັນມາສົ່ງເລີຍເດ້ນຳເມຍເຈົ້າ ຍາພໍ່ມັນວ່າ ນະ ເຫັນບໍ່? ມັນຊິເປັນແນວນັ້ນ ມັນຊິເປັນໄປໄດ້ບາດນີ້ຫັ້ນນະ ເພາະວ່າໃຜກໍເວົ້າບໍ່ໄດ້ເດ້ ຢ້ານວັດຮ້າງເດ້ຊະ. ພະກໍຢູ່ແລ້ວ ບາດລາວກໍຢູ່ແລ້ວ ນັ້ນແຫຼະ ມັນໜ້ອຍລົງ ໜ້ອຍລົງ ເຫຼືອແຕ່ຜ້າເຫຼືອງນ້ອຍຫ້ອຍຫູບາດນີ້. ໂຄຕະລະພູໂນ ເພິ່ນວ່າ ຄວາມເບິດໄປ ຄວາມຍັງຢູ່ ເປັນຜ້າເຫຼືອງນ້ອຍຫ້ອຍຫູ ເພິ່ນວ່າຊັ້ນເດ້. ມີລູກມີເມຍບາດນີ້ ມັນກໍມີໂດຍອັດຕະໂນມັດ ແມ່ນແຕ່ວ່າ ເພາະເຮົາຍອມຮັບມັນໄດ້ ແມ່ນແຕ່ວ່າ ເຫັນບໍ່? ຖ້າເບິ່ງໂລດ ຖ້າຍອມຮັບບໍ່ໄດ້ນີ້ ພະກໍຊົ່ວບໍ່ໄດ້. ເປັນຫຍັງຈັ່ງວ່າຊັ້ນ? ເອົ້າ ເຂົາບໍ່ສັດທາ ເຂົາບໍ່ສົນໃຈ ເຂົາບໍ່ເອົາເຂົ້າມາໃຫ້ກິນ ເຂົາບໍ່ໃຫ້ຢູ່ ຖ້າເຈົ້າບໍ່ປະພຶດປະຕິບັດ. ນັ້ນແຫຼະ ນັ້ນແຫຼະ ເຫັນບໍ່? ຕອນນີ້ເດ້ ໂຍມເຂົາເຈົ້າຍັງມີທຳຢູ່ ໂຍມກໍໄດ້ ມັນກໍເລີຍ ພະເຮົາກໍເຮັດໄປບໍ່ຊ່າງຍ່າງບໍ່ງາມ ເຂົາພັດເວົ້າ ເຮົາກໍໜ້າອາຍຕົວະ. ເຮົາກໍຢາກເຮັດຄຸນງາມຄວາມດີ ຄັນເຮັດຄຸນງາມຄວາມດີ ມັນເຫຼືອງເຫຼື້ອມຂຶ້ນມາ ໂຍມພັດສັດທາ ເຫັນບໍ່? ບໍ່ມີຜູ້ສອນ ເພິ່ນກໍພາກັນເຮັດກັນ ໂຍມກໍເອົາເຂົ້າມາໃຫ້ຄົບມາໃຫ້ສັນ ແນວໃດດີໆ ເລືອກມາໃຫ້ເລີຍ ເຫັນບໍ່? ເປັນຫຍັງ? ເຮົາສັດທາເດ້ຊະ ສັດທາໃນການປະພຶດຂອງເພິ່ນ ແມ່ນບໍ່? ເອົາເບິ່ງແມ້ ສົມມຸດເພິ່ນມາຢູ່ນີ້ ເພິ່ນບໍ່ເຮັດຫຍັງ ສົມມຸດວ່າຍາທ່ານ ເອົ້າ ມາຫຼິ້ນກັນ ກິນກັນ ລາບກ້ອຍ ຊອຍແຊ ສົກເລັກກັກເວກ ຄື ໂອ້ຍ ແມ່ອອກກໍໜີເບິດໂລດແຫຼະ ບໍ່ໄດ້ສົນໃຈ. ເອົ້າ ເອົາດິສໂກເທັກມາເປີດກັນ ໄປກັນໃຫຍ່ໂລດແຫຼະ ແມ່ນບໍ່? ນັ້ນ ເຫັນບໍ່? ນີ້ ນັ້ນແຫຼະ ມັນເສື່ອມ ຕໍ່ໄປມັນຊິເບິດຫັ້ນນະ. ໃນທີ່ສຸດກໍເກີດເຫັນກັນເປັນເນື້ອເຖິກເອິກລາຍໄດ້ ບາດຖືມີດພ້າ ຄາຖາຂວັນ ຟັນຂ້າຫຼາຍຕີ. ຄາວຂ້າງນັ້ນມັນຊິເກີດມືດເດ້ ເກີດມືດ ເພິ່ນວ່າເກີດມີດຂ້າສັນຢີ ເກີດມືດ 7 ວັນ 7 ຄືນ. 7 ວັນຖ້ວນ ຄົນສະຫຼົບເລວກັນ ກອງກັນຕາຍອະເນກນອງເຕັມພື້ນ. ຄົນຫຼາຍບ້ານໜີຕາຍເຂົ້າປ່າ ຫຼົບຫຼີກລີ້ໃນຖ້ຳຮ່ອມພູ ພໍລ່ວງລ້ຳເກີນເຂດ 7 ຄືນ ເຂົາກໍຫຼົບຄືນມາຈາກເຂວຫ້າວຫ້ວຍ ເຫັນຄົນລົ້ມນອນຕາຍ ກິນກວຍສັງເວດໂອ ເປັນໜ້າໜ່າຍສະອາງ. ອັນນີ້ຄືເວົ້າໃຫ້ເຫັນພາບຈຳລອງ ພາບຈຳແລງຄວາມຈິງ ພາບຈຳລອງຄວາມຈິງໄດ໋ນີ້ນະ. ນີ້ແຫຼະມາຫຼົບ ມາຈຳສິນນີ້ມາຫຼົບເດ້ ເຂົ້າໃຈບໍ່? ມາຊຸມ ຫຼົບຫຼີກລີ້ໃນຖ້ຳຮ່ອມພູ ເຂົ້າໃຈບໍ່? ໄປປະຕິບັດໝ່ອງນັ້ນໝ່ອງນີ້ແດ່ ຢູ່ເຮືອນບັດຮ້ອນ ເອົ້າ ຜົວບັດຂີ້ເຫຼົ້າມາ ມັນຈັກແມ່ນອີ່ຫຍັງ ລູກ ປຸ້ຍ ຄືຜີຍັກນີ້ບາດນີ້ ມັນກໍບົບຊັ້ນຕົວະບາດນີ້. ມາຢູ່ວັດບັດຄືຮົ່ມເຢັນແດ່ ບັດກັບເມືອບາດນີ້ ກັບເມືອເຫັນມັນກໍໜ່າຍສະອາງເດ້ ຄືໂລກຊິຮ້າງ ມັນຂ້າກັນຕາຍຢູ່. ຄັນຜູ້ໃດຢູ່ພັດຊິໄດ້ຕໍ່ສູ້ກັນ ຄັນບໍ່ຂ້າເຂົາ ເຂົາກໍຊິຂ້າເຮົາ ປ້ອງກັນໂຕບາດນີ້ ຕາຍທັງຄົນທັງໂຕບາດນີ້ ເຫັນບໍ່? ກໍໄດ້ໜີຊັ້ນແຫຼະບາດ ພວກເຮົາໜີຄວາມວຸ່ນວາຍອັນນັ້ນຫາ. ຫຼັງຈາກຫັ້ນ ພໍລ່ວງລ້ຳເກີນເຂດ 7 ຄືນ ເຂົາໄປປະຕິບັດທຳຫັ້ນນາ ໝ່ອງລະ 7 ຄືນ ໝ່ອງ 3 ຄືນ ໃຫ້ເພິ່ນໄປຫຼົບ ຫຼົບຫຼີກໆໃນຖ້ຳຮ່ອມພູ. ພໍລ່ວງລ້ຳເກີນເຂດ 7 ຄືນ ເຂົາຊິຫຼົບຄືນເມືອຈາກເຂວຫ້າວຫ້ວຍ ເຫັນຄົນລົ້ມນອນຕາຍ ກິນກວຍສັງເວດໂອ ເປັນໜ້າໜ່າຍສະອາງ. ກັບຄືນເມືອ ໂອ້ຍເນາະ ໂລກ ບໍ່ແມ່ນໂລກຊິຮ້າງ ຂ້າກັນຕາຍ. ໃນທີ່ສຸດເຂົາກໍຕັ້ງກັນເປັນກຸ່ມເປັນກ້ອນ ກະສະມາທານຄຸນງາມຄວາມດີ ອາຍຸກະຄ່ອຍຍືນຂຶ້ນ ຍືນຂຶ້ນໄດ້ບາດນີ້ ເຫັນບໍ່? ເອົາຄວາມດີຈາກວັດວານີ້ແຫຼະ ໄປຂະຫຍາຍອອກໄປ ໄປແຜ່ໃຫ້ ກະແນ່ນອນ ເຮົາມີຫຍັງ ເຮົາກໍສະແດງອອກໃນສິ່ງນັ້ນຫັ້ນແຫຼະ ເຂົ້າໃຈບໍ່? ເຫັນບໍ່? ເພິ່ນມີຄວາມທຸກ ເພິ່ນກໍໄປລະບາຍຢູ່ວັດ ໄປເວົ້າກັນ ມີແຕ່ສິ່ງນັ້ນເດ້ ບັດນີ້ມາແຊກັນ ມີຄົນເຮັດແຊ ມີຫຍັງກໍຢາກໄດ້ສິ່ງນັ້ນແຫຼະ ເອົາມາອວດກັນຫັ້ນເດ້ຊັ້ນນະ. ມີສະມາທິກໍເອົາສະມາທິມາອວດ ຫັ້ນເດ້ ມີຄວາມຂີ້ໂມ້ກໍຂີ້ໂມ້ກັນໄປ ມີທຳກໍຢາກໃຫ້ເດ້ ບັດມີຄວາມສຸກ ຢາກເອົາຄວາມສຸກໃຫ້ ເຫັນບໍ່? ໃນສຸດກໍຄວາມສຸກມັນກໍແຊກັນໄປບາດນັ້ນ ເປັນກຸ່ມເປັນກ້ອນ ອາຍຸກໍຍືນຂຶ້ນ ລູກຫຼານກໍດີ ພໍ່ແມ່ກໍດີ ເປັນຕົ້ນແບບ ລູກຫຼານກໍດີຂຶ້ນ ນັ້ນ ເຊັ່ນພໍ່ແມ່ໄດ້ອາຍຸ 10 ປີເຕັມ ພາຍລຸງມາລູກ 20 ປີຖ້ວນ ຫຼານເລນຫຼອດ ອາຍຸຍືນເຖິງໂກດ ຫຼາຍລຸ້ນລົ້ນ ອານັນແທ້ກໍຈຶ່ງຕາຍ ອາຍຸມັນສູງຂຶ້ນ ສູງຂຶ້ນ ສູງຂຶ້ນ. ໃນເມື່ອອາຍຸມະນຸດມັນຍືນຫຼາຍ ຄວາມມົວເມົາກໍແອບມາແຖມຂ້າງ ນັ້ນ ເຫັນບໍ່? ມົວເມົາປະໝາດອີກແລ້ວ ຈິດແຕ່ນັ້ນພັດປະໝາດລົງໄປ ບັດອາຍຸນັ້ນພັດຖອຍເຕ້ຍຕ່ຳລົງ ບັດຢຸດຢູ່ຢັ້ງ 80,000 ປີເຕັມ ບໍ່ມີສູງຫຼຸດລົງເກີນຫັ້ນ ຄາວຄັ້ງນັ້ນພະສີອານລົງມາໂພດ ຮອດຍຸກພະສີອານ. ອັນນີ້ຂ້ອຍເວົ້າລັດໄປຊື່ໆດອກ ເຂົ້າໃຈບໍ່? ມັນເປັນທຳມະຊາດຂອງມັນ ຄົນເຮົາຄັນມັນທຸກແລ້ວ ມັນກໍຈະຫາຫົນທາງອອກຈາກທຸກ ຄັນມັນບໍ່ທຸກ ມັນກໍບໍ່ຫາຫົນທາງແລ້ວ. ສະແດງວ່າພວກເຮົາກໍທຸກຫຼາຍເຕີບເນາະ ແມ່ນຫາຫົນທາງຕົວະ ບັດມີແຮງແດ່ ບັດວ່າໄປຟັງເທດແມ່ນແຕ່ວ່າ ບາງຄົນກໍທຸກແລ້ວ ຄືເທດຫຼາຍ ແຕ່ຈັກເມືອແລ້ວເດ້ ບັດຊິວ່າບໍ່ຈັກເນາະ. ກໍຊິລົງເລີຍແຫຼະ ຊິລົງເລີຍ ຈະໄປນອນເລີຍເດ້ ຊິເວົ້າຫຼາຍ ແຕ່ໂອ້ຍ ກໍຍ້ອນວ່າຢາກເອົາໃຫ້ນີ້ແຫຼະເນາະ ແຕ່ເພິ່ນບໍ່ລັບ ເພິ່ນລັບອັນນັ້ນດຽວພໍ ພໍໄດ້ເວົ້າກວນກັນ. ອັນນີ້ຄືເຮົາໄດ້ພົບ ໄດ້ພົບແລ້ວຂອງຫາຍາກສິ່ງທີໜຶ່ງຫັ້ນນະ ປາຕຸທະໂວ ທຸລຸໂພໂລກັດສະມິງ ຄືໄດ້ພົບນາຂອງເພິ່ນເດ້ ເຂົ້າໃຈບໍ່? ຫັ້ນ ກະຊ່ຳໄດ້ບໍ່ເຫັນໜ້າ ເຫັນແຕ່ນາກະໄຄແດ່ ເຫັນແຕ່ແປພັດໄວ້ ພໍປັນໄດ້ນັ່ງນຳ ເຫັນແຕ່ຜ້າພັດໄວ້ ພໍໃຫ້ອຸ່ນໃຈ ອຸ່ນອົກກຸ້ມໃຈ. ຕາບໃດທີ່ເຮົາຍັງເຫັນຜ້າເຫຼືອງໆ ຊິເຫັນພະເຫັນເຈົ້າ ອຸ່ນໃຈ ອົບອຸ່ນທາງໃນ ແຕ່ເຍືອກເຢັນທາງນອກ ເຫັນບໍ່? ມັນເປັນຈັ່ງຊັ້ນ ເພາະເປັນທີ່ເພິ່ງທາງໃຈ ເປັນສັນຍະລັກຂອງຄວາມສະຫງົບຮົ່ມເຢັນ ໂດຍສະເພາະຢູ່ກັບປ່າຈັ່ງຊີ້. ອັນນີ້ເຮົາມີບຸນໄດ້ແມ່ໃຫຍ່ໄດ້ພົບພໍ້ແລ້ວ ສິ່ງທີ່ຫາໄດ້ຍາກອັນທີໜຶ່ງ ບໍ່ໄດ້ພົບພະພຸດທະເຈົ້າ ແຕ່ພົບນາຂອງເພິ່ນເດ້. ຕໍ່ມາອີກ ອະລິຍະຕະເນ ປັດຈາຈາໂຕ ທຸລະໂພໂລກັດສະມິງ ການຊິໄດ້ເກີດຂຶ້ນໃນອະລິຍະຊາດ ອະລິຍະແຜ່ນດິນ ຫາໄດ້ຍາກ ຖ້າຫາກບໍ່ມີບຸນ. ເຈົ້າໄປເກີດແທ້ແມ່ຢູ່ອີຣານ ເຈົ້າຊິຄັກບໍ່ບາດນີ້? ມັນບໍ່ແມ່ນອະລິຍະຊາດເດ້ ເຈົ້າຊິນັ່ງສະມາທິກໍພໍດີເຂົາຖວາຍຂີປະນາວຸດໃຫ້ເລີຍແຫຼະບາດນີ້ ໂກເຮົາ ຫຼືຊິໄປເກີດຢູ່ຢູເຄຣນບໍ່ ຫຼືຊິອິດສະຣາເອນບໍ່ ມັນຮຽບຮ້ອຍເລີຍ ແມ່ນແຕ່ວ່າ ນີ້ອະລິຍະຊາດ ອະລິຍະແຜ່ນດິນ ວັນນັ້ນບໍ່ທັນມາເຖິງ ຕໍ່ໄປຂ້າງໜ້າມັນຊິມາຮອດເຮົາເບິດທຸກສິ່ງຢ່າງ ເຂົ້າໃຈບໍ່? ຮີບໆທຳຄວາມພຽນເດີ ຢ່າໄດ້ປະໝາດເດີ. ພວກເຮົາປະໝາດ ປະໝາດໃຊ້ຊີວິດນັ້ນ ທຳແຕ່ບາບແຕ່ກຳ ທຳແຕ່ອະກຸສົນຫັ້ນນະ. ກຳມັນມາຈາກໃສ? ຈາກກາຍ ຈາກວາຈາ ຈາກໃຈນີ້ ຈຳໄວ້ເດີ. ກາຍະກຳສາມນີ້ ທຳກຳສາມຢ່າງທາງກາຍ ໜຶ່ງ ຂ້າສັດ ສອງ ລັກຊັບ ສາມ ຜິດຮີດຄອງປະເພນີ ນອກໃຈລູກໃຈຜົວໃຈເມຍ ລະວັງໄດ໋ພຽງເອີຍ ລະວັງໄດ໋ ກາຍະກຳເວີຍ ເພື່ອນເອີຍ ລະວັງນະ ເກີດມາຊາດນັ້ນລະເປັນກະເທີຍໄດ໋. ມາບວດກໍບໍ່ເປັນຍາພໍ່ໄດ໋ ເປັນໄດ້ແຕ່ຍາແມ່ໄດ໋ ຊິບອກໃຫ້. ຫັ້ນນະ ນີ້ກຳອັນນີ້ ກາຍະກຳສາມ ວະຈີກຳສີ່ ໜຶ່ງ ບໍ່ເວົ້າຂີ້ຕົວະ ສອງ ບໍ່ເວົ້າສໍ່ສຽດ ສາມ ບໍ່ເວົ້າຄຳຫຍາບ ສີ່ ບໍ່ເວົ້າເພ້ອເຈີ້ ມັນຊິເປັນກຳ ເຂົ້າໃຈບໍ່? ຕໍ່ມາອີກທາງໃຈ ມະໂນກຳສາມ ບໍ່ຄິດໂລບຢາກໄດ້ຂອງເຂົາ ບໍ່ຄິດໄອພະຍາບາດເຂົາ ບໍ່ຄິດລິດສະຍາຜູ້ໃດ ເຂົ້າໃຈ? ມັນຊິເປັນກຳ ເຂົ້າໃຈບໍ່? ມັນເກີດຈາກນີ້ແລ້ວ ກຳຫັ້ນກໍໄດ້. ມັນບໍ່ແມ່ນມາແຕ່ຟ້າແຕ່ແຖນຊິໄດ້ດອກ ມາຈາກນີ້. ອັນນີ້ຄືເຮົາໄດ້ເກີດແລ້ວເດ້ ໃນອະລິຍະຊາດອັນນີ້ເພິ່ນຢ່າປະໝາດເດີ ໃຫ້ທຳແຕ່ສິ່ງທີ່ດີໆ ດ້ວຍກາຍ ດ້ວຍວາຈາ ດ້ວຍໃຈ. ຖ້າຢາກລ່ຳຢາກລວຍກໍບຳເພັນບາລະມີທານ ຖ້າຢາກສວຍຢາກງາມກໍຮັກສາສິນ ຖ້າຢາກມີສະຕິປັນຍາກໍຕ້ອງຈະເລີນສະມາທິພາວະນາ ມັນຊິສະຫຼາດ ເຂົ້າໃຈບໍ່? ສັ່ງສົມເອົາ ມັນບໍ່ໄດ້ຍາກ ສ້າງໃຫ້ມັນຫຼາຍໆ ຫຼາຍໆ ມັນກໍເຕັມຂອງມັນ ເຂົ້າໃຈບໍ່? ແຕ່ວ່າພະອາຈານເສຍດາຍຢູ່ ມັນບໍ່ໄດ້ບວດແຕ່ນ້ອຍ ມາບວດຕອນອາຍຸຫຼາຍແລ້ວນະ. ປາ ຄັນບວດແຕ່ນ້ອຍຊິອິນເຕີກວ່ານີ້ເລີຍ ເຂົ້າໃຈບໍ່? ແຕ່ມາບວດປານນີ້ກໍຍັງເທ່ຢູ່ເວີຍ ເບິ່ງດູ. ຂ້ອຍຄິດວ່າ ໂອ້ ມັນປຶກໃນຫົວຂະໝອງຂ້ອຍນີ້. ປາດໂທ້ ຄັນແມ່ນວ່າໄປຮຽນທາງໂລກຄືຕອນນີ້ນະ ໂອ້ໂຫ ຢາກເປັນຫຍັງໄດ້ຮຽບຮ້ອຍເບິດເລີຍ. ແຕ່ກີ້ນະ ໂອ້ຍ ເລົາເອົາເກືອບຕາຍ ຈື່ແຕ່ລະແນວຫັ້ນນະ ຂະໝອງມັນບໍ່ຄ່ອຍຈຳປານໃດ. ບັດມານັ່ງສະມາທິ ແບບວ່າຈື່ມາແຕ່ນ້ອຍໆພຸ້ນ ບາດນີ້ຍ່າງຈ່ອງໆ ຖືສອນ ຊິໄປໃສ່ໄຮ່ກົກແດງໃຫຍ່ ບັດວ່າມັນຕາຍແຕ່ເຫິງແລ້ວ ກົກໄມ້ກົກນັ້ນ ພັດຍັງຍ່າງປາເປື່ອຍ ຍ່າງຈ່ອງໆຢູ່ ມ້ວຍວ່າ ມັນຊິຈື່ຮອດຂ້າມພົບ ຕັ້ງແຕ່ອີ່ແມ່ກັບພໍ່ນອນນຳກັນ ພຸ້ນ ໄປຮອດພຸ້ນໄດ້ບາດນີ້ ເຂົ້າໃຈວ່າມັນປານນັ້ນບໍ່ໄດ້ ຂ້າມພົບຂ້າມຊາດມາບໍ່ໄດ້. ຖ້ານັ້ນລອງໃຫ້ມັນສະຫງົບໂລດ ຈິດໃຈເຮົາ ມັນຊິຈື່ຈອກຫຼອກຈັ່ງໃດ ຈັ່ງນັ້ນລະລຶກຊາດຫົນຫຼັງໄດ້ເດ້ບາດນີ້. ເອົາອີ່ຫຼີບາດນີ້ ນັ່ງສະມາທິ ນັ່ງໄປນັ່ງມາ ເພິ່ນວ່າ ຂ້ານ້ອຍເຄີຍເກີດເປັນນົກແຊວ ເພິ່ນວ່າ ບາງຄົນ ນັ່ງໄປນັ່ງມາວ່າ ມຶງຂ້າກູ ເພິ່ນວ່າ ເອົາ ຊິບຫາຍແລ້ວບາດນີ້ ມັນຈຳມາແຕ່ພຸ້ນເດ້. ມັນເປັນຈັ່ງຊັ້ນ ມັນຊິຈຳຂ້າມພົບຂ້າມຊາດ ຖ້າເຮົາສະຫງົບຫັ້ນນະ. ແຕ່ວ່າມັນບໍ່ແມ່ນເລື່ອງຍາກ ສັ່ງສົມເອົາ ມັນສັ່ງສົມເອົາໄດ້ ເຮົາຢ່າປະໝາດເດີ. ຖ້າຢາກລ່ຳຢາກລວຍ ຢາກສວຍຢາກງາມ ສັ່ງສົມເອົາ. ເຮົາຢາກເປັນອີ່ຫຍັງ ຢາກໄດ້ສິ່ງໃດ ເຮົາເຮັດເອົາໄດ້ ຢ່າປະໝາດ ເຮັດແຕ່ຄຸນງາມຄວາມດີ ກຸສົນລະທຳ ໃຫ້ມັນເກີດມີໃນຈິດໃນໃຈ. ບໍ່ແມ່ນວ່າ ໂອ້ຍ ທຳຄວາມດີມີແຕ່ໃຫ້ທານ ບໍ່ແມ່ນເດ້. ມັນເຮັດໄດ້ເບິດເລີຍ ເຂົ້າໃຈບໍ່? ຄຸນງາມຄວາມດີຫັ້ນນະ ເຮົາບໍ່ເວົ້າຂວັນເຂົາກໍດີໄປຂັ້ນໜຶ່ງແລ້ວ ດີເຕີບ ເຂົ້າໃຈ? ເຮົາຍ້ອງເຂົາກໍດີແລ້ວເວີຍ ໃຜກໍບໍ່ດີ ແມ່ນແຕ່ວ່າ ແມ່ນບໍ່? ອັນນີ້ມັນຄັນແທ້ໆເດ້ ຢາກເວົ້າຫັ້ນນະ. ເວົ້າກໍຊວນໝູ່ເວົ້າອີກເດ້ ຕົວເອງທຳບາບແລ້ວຍັງບໍ່ພໍ ຊວນໝູ່ບາບນຳກັນບາດ ມັນເປັນຊັ້ນ. ໂອ້ຍ ມຶງຢ່າເວົ້າ ກູຊິບາບຜູ້ດຽວ ໃຄແລ້ວບໍ່? ມຶງຢ່າຟ້າວໄປນີ້ ຟັງກູສາກ່ອນ ບັດວ່າຍາດກັນເວົ້າຢູ່ເດ້ ປາກວ່າຕາຂະຢິບ ໂອ້ຍ ວ່າພວກບຸນທັງຫຼາຍເອີຍ ວ່າ ຂ້ອຍອຸກນຳເດ້ວ່າ. ນັ້ນແຫຼະ ຢ່າໄດ້ປະໝາດເດີ ເຮັດ ປະຕິບັດທຳສົມຄວນແກ່ທຳ. ຜູ້ເຖົ້າກໍປະຕິບັດໄດ້ ເຂົ້າໃຈບໍ່? ມັນຊິຍາກອີ່ຫຍັງ ເບິ່ງລົມຫັນໃຈນີ້ແມ່ໃຫຍ່ ລົມຫັນໃຈມັນບໍ່ແມ່ນທີ່ຕັ້ງແຫ່ງຄວາມຂີ້ກຽດໃດ໋ ບໍ່ໄດ້ຂີ້ຄ້ານ. ຄັນໄປເຮັດຫຍັງຈະວ່າ ໂອ້ ກູຂີ້ຄ້ານ ແມ່ນອັນນີ້ນະ ໄປເຮັດຫຍັງກູຂີ້ຄ້ານ ຫັນໃຈເຈົ້າຂີ້ຄ້ານຢູ່ບໍ່ແມ່ໃຫຍ່? ຄັນຂີ້ຄ້ານຂ້ອຍຊິບອກ ອະນຸຍາດໃຫ້ເຊົາຫັນໃຈ. ຮະ ນັ້ນ ນອນມັນກໍຫັນງາບແງບງາບແງບຢູ່ ເວລາມັນເມື່ອຍມັນກໍເມື່ອຍເດ້ ຫັນໃຈນີ້ກໍໄດ້ ສູບເຊົາເຮົາລົມ ເວລາມີຄວາມສຸກມັນກໍມ່ວນນຳຄືກັນເດ້ ລົມຫັນໃຈນະ ເຂົາເຈົ້າ ນັ້ນແຫຼະ ພວກເຈົ້າລະລືມລົມ ຢາກຮ້າຍ ແລ້ວເຂົາເວົ້າຫຍັງກໍໂກດ ຈັກເຂົາເວົ້າເລື່ອງອີ່ຫຍັງ ລືມລົມ ພວກເວົ້າຂວັນຄົນກໍລືມລົມ ສູບຍັດໃສ່ຫູດັງນີ້ ຊົນຄາວມັນໄວ້ນີ້ ມັນກໍຈົບຊະຕົວະ ບາດ ເບິ່ງຢູ່ນະ ມັນອອນຊອນຕົວະ ຫັ້ນແຫຼະເດີ ຢ່າໄດ້ປະໝາດເດີແມ່ເດີ. ໄດ້ຢູ່ໃນອະລິຍະຊາດ ອະລິຍະແຜ່ນດິນເດ້ ວັນໜຶ່ງມັນຊິບໍ່ສະຫງົບເດ້ ບ້ານເມືອງເຮົານີ້. ດຽວນີ້ເຫັນບໍ່ ຕ່າງປະເທດເຂົ້າມາ ຕໍ່ໄປຕ່າງປະເທດຊິມາເຕັມຢູ່ບ້ານເຮົາເບິດເລີຍ. ຖ້າຟັງເດີ ຜູ້ໃດຍືນຮອດມື້ຕາຍຊິເຫັນ. ເປັນຫຍັງເຂົາຈັ່ງຊິມາບ້ານເຮົານະ? ມັນຫາຄວາມສະຫງົບບໍ່ໄດ້ເດ້ ໃນໂລກນີ້ວຸ່ນວາຍ ບຽດບຽນກັນ. ບ້ານເຮົາມັນເປັນທາງເລືອກທີ່ດີທີ່ສຸດຂອງຕ່າງປະເທດເລີຍ. ໄດ້ຈັ່ງວ່າທາງເລືອກທີ່ດີ. ຄ່າຄອງຊີບຂອງບ້ານເຮົານີ້ມັນຕ່ຳ ຖ້າຊິທຽບກັບຕ່າງປະເທດ. ເງິນຂອງເຮົາມັນກະຄ່າມັນຕ່ຳ. ຢ່າງເຊັ່ນ ຕ່າງປະເທດນີ້ເນາະ ຢ່າງເຊັ່ນຢູ່ປະເທດອື່ນ ສະຫະລັດອາເມລິກາ ຫຼື ເດນມາກ ຢູເຄຣນ ຢູ່ໃສກໍແລ້ວແຕ່ ເງິນເຂົານີ້ ເງິນຜູ້ເຖົ້າເຂົານັ້ນໄດ້ ໄລ່ສະເລ່ຍນີ້ ເປັນເງິນບາດ ເດືອນໜຶ່ງນີ້ບໍ່ຕ່ຳກວ່າ 6-7 ໝື່ນບາດເດ້ ເງິນເຖົ້າເຂົານະ. ເອົາ ຕ່ຳສຸດ 50,000 ບາດ ເອົາ ສົມມຸດເງິນເຖົ້ານະ ມັນເປັນເງິນກີບເຮົາເທົ່າໃດດະ? ນັ້ນ ມັນໄດ້ເທົ່າໃດ 30-40 ລ້ານຕໍ່ເດືອນແມ່ນແຕ່ວ່າ ເຂົາມາຢູ່ບ້ານເຮົາ ເຂົາສະບາຍເລີຍ. ຄັນຢູ່ບ້ານເຂົານະ ສິ້ນເດືອນສິ້ນເງິນ ບໍ່ໄດ້ກິນດີໄດ໋ນະ. ມາຢູ່ບ້ານເຮົາ ເງິນເດືອນ 70,000 ບາດນີ້ ກິນຢູ່ຫຼູຢູ່ດີເລີຍ ແມ່ນບໍ່ພຽງ? ຮະ ມີທີ່ມີຫຍັງສະບາຍເລີຍ ກິນແຊບໆ ໄດ້ຢູ່ດີໆເລີຍ. ນີ້ແຫຼະ ມັນຊິເປັນທາງແລ້ວ. ຕໍ່ໄປເຂົາມາຢູ່ຈັກໜ່ອຍ ພວກເຮົາເປັນແດງເຂົາເບິດ ເຫັນບໍ່? ພວກເຮົາມາຕັ້ງແຕ່ປະໝາດ ແມ່ນບໍ່? ມັນເປັນຈັ່ງຊັ້ນ. ເພາະນັ້ນ ຢ່າໄດ້ປະໝາດ. ອັນນີ້ຊິຕາຍແລ້ວນີ້ ຂາຍທີ່ຈົນເບິດ ແລ້ວລາງຄົນຈົນບໍ່ມີຮອດໝ່ອງຢູ່. ແທ້ແລ້ວ ໂອ້ຍ ຂີ້ດິນຂີ້ດອນມັນກວ້າງ ຢາກໄດ້ຫຍັງເຮັດເອົາໄດ້ສະບາຍ ປູກເອົາ ຢາກກິນອີ່ຫຍັງກໍໄດ້. ອັນນີ້ໝາກພິກ ໝາກໜຶ່ງກໍໄປຊື້ເຂົາ ນົກກິນຂີ້ອອກມັນກໍຍັງເກີດຢູ່ ມັນຊິໄປຍາກອີ່ຫຍັງເດ້. ເຮົາຂີ້ຄ້ານແທ້ໆ ບາດນີ້ ເຮັດຈັ່ງໃດມັນຄາໂຕນີ້ເນາະ ແມ່ນບໍ່? ນັ້ນ ຫຍັງມັນບໍ່ມີທຳ ມີເງິນມີຄຳກໍບໍ່ຍັງແລ້ວ ມີເງິນຄັນບໍ່ມີທຳເຝົ້າກະຈາດີມືຫ້ອຍເຖືອ ມີຄຳຄັນບໍ່ມີອີນ້ອຍອ້ອຍໄວ້ກໍບໍ່ຟັງ ຈິບຫາຍ ໃຊ້ຈ່າຍຟຸມເຟືອຍ ກິນກັນເມົາ ຝຸ່ນຕະຫຼົບກົບຕະຫຼາດ ມັນກໍຈິບຫາຍແລ້ວເວີຍ. ນັ້ນ ມັນເປັນຈັ່ງຊັ້ນ. ສະນັ້ນ ຢ່າປະໝາດເດີ. ອັນນີ້ກໍໄດ້ພົບແລ້ວເດ້ ອະລິຍະຊາດ ອິນຍາແຜ່ນດິນ. ພວກເຈົ້າຢາກຢູ່ກໍສະຫງົບເດ້ ບໍ່ມີເສິກເສືອເໜືອໃຕ້ເລີຍນີ້. ຕໍ່ໄປມັນຊິບໍ່ສະຫງົບໃດ໋ ຕໍ່ໄປນະ ມັນຊິວຸ່ນວາຍ. ຕອນນີ້ມັນຍັງບໍ່ທັນວຸ່ນເດ້ ບໍ່ທັນຮອດມື້ໃດ ຮີບເຮັດເອົາ. ຖືວ່າເຮົາໄດ້ພົບແລ້ວ ສິ່ງທີ່ຫາໄດ້ຍາກໂຕນີ້ ອະລິຍະຊາດ ອະລິຍະແຜ່ນດິນ ແຜ່ນດິນທີ່ມີພຸດທະສາສະໜາ. ບໍ່ໄດ້ມີຫຼາຍສາສະໜາຊິມາລົບມາເລວກັນຫັ້ນນະ ເຂົ້າໃຈບໍ່? ຕໍ່ມາອີກ ເທເສຕະທຸລະພາໂລກັດສະມິງ ຕະຖາຄະຕະປະເວທິເຕ ການຈະໄດ້ພົບພຸດທະສາວົກຂອງພະສາສະດາ ພະສຳມາສຳພຸດທະເຈົ້າ ສະແດງທຳຊື່ຕົງຕໍ່ພະທຳວິໄນ ຫາໄດ້ຍາກ ຖ້າຫາກວ່າບໍ່ມີບຸນນະ. ເຫັນບໍ່? ເຮົາເຫັນພະໄດ້ຫຼາຍໄດ໋ຊຸມື້ນີ້ ໄມ້ໂກນນະຖືກຕາກະຮອກ ພະກອກໆແກກໆຖືກຕາແມ່ອອກ. ພະຈັ່ງນັ້ນກໍເອົາເຄື່ອງລາງຂອງຂັງອີ່ຫຍັງໃຫ້ກັນແລ້ວ ບາດສັກກະໝ່ອມເສກກະບານ ແຕ່ງແກ້ບູຊາເສຍຂໍຮັບໂຊກໄປແລ້ວບາດນີ້. ຈັ່ງນັ້ນກໍໄປສ່ອງເບິ່ງອັນນັ້ນອັນນີ້ ຫາມື້ຫາຍາມ ເລີກຫານາທີ ພະພຸກເຂົ້າພະເສົາແຊກ ຈຳແນກເຂດເກີດອາເພດ ເຄາະຫຼຸມກຸມລາສີ ມື້ນີ້ວັນຟູ ມື້ນີ້ວັນ ຈົ່ງໄປເຊື່ອໄດ້ຫັ້ນນະ ໄປເຊື່ອ. ເຫັນບໍ່? ນັ້ນແຫຼະ ໄມ້ໂກນມັນຖືກຕາກະຮອກ ພະກອກຫຼອກແກກໆຖືກຕາແມ່ອອກບາດນີ້. ຜູ້ເຮົາສອນໃຈໆ ບໍ່ເອົາເຂົ້າໃສ່ຫູເດ້ ຄຳພະເວົ້າຈ່ອຍໆ ຫູໜ້ອຍບໍ່ງຽງຟັງ. ບາດເພິ່ນວ່າຝັນຈັ່ງຊີ້ເດີ ຄືຝັນຫຍັງຄູບາ ພັດວ່າຕີໃສ່ເລກໃສ່ເບີ ຈິບຫາຍບາດນີ້. ໄປຊື້ແລ້ວບາດເລກຊິອອກ ຂາສັ່ນຈອກໆໆໆ ຕາຍຄັກໆ ຄູບານີ້ ມັນບໍ່ຖືກລອຍເລີຍບາດນີ້. ນັ້ນແຫຼະ ບັດບອກສອນຈິງໆ ບັດບໍ່ຟັງຫັ້ນນະ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ ມັນຫາຍາກ. ເທື່ອພວກເຮົາມັນຍັງມີບຸນໄດ໋ນີ້. ສຳພໍອາຈານຈຶ່ງໄດ້ມາຢູ່ແຖວໆນີ້ຫັ້ນນະ ອາດຊິເຄີຍເປັນຍາດເປັນພີ່ເປັນນ້ອງເປັນລູກເປັນຫຼານກັນ ຈັ່ງໄດ້ມາຢູ່ແມ່ໃຫຍ່. ແຕ່ສະໄໝຍັງເປັນໜຸ່ມນ້ອຍມາຮຽນເດ້ ເພື່ອນຊິກໍຍັງຢູ່ນີ້ ຍັງເບິດຢູ່ ຍັງມີຊີວິດຢູ່ ຍັງຍືນຢູ່. ຈັກໜ້ອຍເພິ່ນຊິເຊົາຍືນເດີ ເພິ່ນຢ່າລືມ ເຫັນບໍ່? ກໍຍັງເທົ່ານີ້ແຫຼະ ໜ້ອຍບໍ່ຫຼາຍຕາຍບໍ່ເບິດ ເອົາ ກໍຢ່າ ເຫັນບໍ່? ຍັງຍືນຮອດມື້ຕາຍຫັ້ນແຫຼະ ເຊົາຍືນໂລດລະ ຄັນຕາຍແຫຼະ. ຄັນຕາຍຊິມາຈີ່ດອກ ຄັນແມ່ນຂ້ອຍຕາຍນຳຫຼັງ ຄັນຂ້ອຍຕາຍກ່ອນ ເຈົ້າກໍໄປຈີ່ຂ້ອຍ ເທົ່ານັ້ນແຫຼະ ທ່ຽວຈີ່ກັນຢູ່ນີ້ແຫຼະເຮົາ. ເອົາ ກໍຖືວ່າໄດ້ພົບແລ້ວເດ້ ເພາະຢ່າງໜ້ອຍກໍມີຄູບາອາຈານ ເຫັນບໍ່ ຍາທ່ານເພິ່ນຢູ່ເປັນຮົ່ມໂພຮົ່ມໄຊໃຫ້ເຮົາ ເຮົາກໍທະນຸຖະໜອມເດີ ມາພຽນພຳພາວະນາ ສ້າງນຳເພິ່ນຫັ້ນແຫຼະ. ເຮົາບໍ່ມີເງິນມີທອງກໍ ໂອ້ຍ ເອົານີ້ແຫຼະ ທັງຊີວິດເລືອດເນື້ອພ້ອມທຳດວງຊີວາ ເຮົາໄດ້ມາທັງເບິດ ຈາກພໍ່ແມ່ທັງສອງພຸ້ນ ເຖິງຊິດັບຂັນແມ່ນກໍຍອມຕາຍ ເພື່ອລູກ. ທານເຮືອນຕົວນີ້ຊິເຮັດໃຫ້ພໍ່ແມ່ເຮົາ ເອົາເຫື່ອແຮງເຮົານີ້ແຫຼະມາຊ່ອຍເພິ່ນກໍໄດ້ເດີ ເພິ່ນເຮັດອີ່ຫຍັງຫັ້ນນະ ຊ່ວຍອຸປະຖຳຄ້ຳຊູເພິ່ນ. ໂອ້ ມັນກໍຍາກເດ້ ຫາພະນັ້ນນະຍາກເດ້ ອາດຕະມາວ່າ ສ່ວນຫຼາຍກໍຢູ່ຕັ້ງແຕ່ເຝົ້າວັດ ເພາະວັດບໍ່ຫ່າງ ເຫັນບໍ່? ເອົາໄປຖາມຢູ່ຈັກອົງ ອົງດຽວ ບັດພໍໄດ້ຍ່ຽວໃສ່ວັດ ບັດວ່າມັນເບິດເລີຍ ລາວຄືວ່າຍ່າງສາມຂາເລີຍ ບັດມີ ໂອ້ຍ ວ່າ ນີ້ ອັນນີ້ຍັງມີພະໜຸ່ມເນນນ້ອຍຢູ່ນະ ໂອ້ ອາດຕະມາເຢັນໃຈໄປເຫັນຫັ້ນນະ ໃຈເຢັນ ແຕ່ກະຊິມາເລື້ອຍໆ ຜ່ານມາກະຊິມາແວ່ເດີ ຊິມາແວ່ ຍາທ່ານເພິ່ນກະເປີດຮັບຕະຫຼອດ ເພິ່ນວ່າຍິນດີຕ້ອນຮັບ ເພິ່ນວ່າ ກະເລີຍ ດີແລ້ວວ່າມີໝ່ອງພັກພິງແລ້ວເຮົາມາ ຖ້າເພິ່ນລົງໄປທາງພຸ້ນກະນິມົນໃຫ້ໄປແວ່ຂະນ້ອຍ ຂະນ້ອຍ ໄປແວ່ ພາຍາດໂຍມໄປແວ່ກະໄດ້ ພັກພິງໄດ້ສະບາຍ ທີ່ຢູ່ສະດວກສະບາຍຫັ້ນນະ ໄປພຸ້ນກິນປາ ມາພີ້ກິນປາແດກກະຢ່າ ບໍ່ເປັນຫຍັງ ສະບາຍ. ນີ້ ຕໍ່ມາອີກ ອິນທະລິຍານິ ອະເວກະລະຕາ ປັດຈະສະໂຕ ທຸລະໂພ ໂລກັດສະມິງ ການທີ່ເຮົາຊິເກີດຂຶ້ນມາມີອິນຊີຄົບຖ້ວນ ບໍ່ບາຍບາເສຍ ບໍ່ເປັນຄົນພິກົງພິການຫັ້ນນະ ມັນກະຫາໄດ້ຍາກ ຖ້າຫາກບໍ່ມີບຸນ. ລາງຄົນເຫັນບໍ່ ເຂົາເກີດຂຶ້ນມາອາພັບ ອາພັບເດ້ ເປັນຄົນເສຍຈິດ ເຫັນບໍ່? ຮ່າງກາຍສົມບູນ ພັດວ່າເສຍຈິດຫັ້ນນະ ເປັນຄົນບ້າບ້າບ້ອງບ້ອງ ເຫັນບໍ່? ຫາໄດ້ຍາກເດ້ ຄັນບໍ່ມີບຸນ. ອັນນີ້ເຮົາມີບຸນຫຼາຍ ໂຕຄົບເບິດເນາະ ມີໃຜແດ່ບໍ່ເຕັມບາດເທີ? ນ້ອຍໆ ຄົບຢູ່ບໍ່? ຄືເກີນ 100 ບໍ່? ເຫັນບໍ່? ແຕ່ວ່າເຮົາສົມບູນນີ້ ເຮົາໄດ້ພົບແຕ່ເນາະ ຂອງຫາຍາກໂຕນີ້ ຫາໄດ້ຍາກເດ້ໂຕນີ້ນະເນາະ ເຫັນບໍ່? ຕໍ່ມາອີກ ອະເນລະຕາ ອະສະມຸຂະລະຕາ ທຸລະພາໂລກັດສະມິງ ຕະຖາຄະຕະປະເວທິເຕ ການທີ່ເຮົາເກີດຂຶ້ນມາບໍ່ເປັນຄົນເສຍອົງຄະ ຫາໄດ້ຍາກເດ້. ຮູ້ຈັກອົງຄະບໍ່ແມ່ອອກ? ແຕ່ກີ້ບໍ່ຮູ້ອົງຄະເຮີ້ຍ. ເວລາເຮົາໄປຈັບແຂນນ້ອງທົກ ຈັບແກ່ງຈັບກວຍ ໝາກກອກອີ່ແມ່ລາວໃສ່ໂລດ ມັນຊິເສຍອົງຄະລາວວ່າ. ເອົ້າ ອົງຄະນີ້ມັນອີ່ຫຍັງວະ ອົງຄະນີ້? ບັດເຫັນຄົນຕາບອດມາ ຄົນເສຍອົງຄະ ເພິ່ນວ່າ. ເຫັນຄົນຂາກຸດ ຄົນເສຍອົງຄະ. ເອົ້າ ຄົນແຂນກຸດມາ ຄົນເສຍ ໂອ້ ສະແດງວ່າອົງຄະເດ້ນີ້. ແຂນນີ້ກໍອົງຄະເນາະ ຫູກໍອົງຄະ ຕາກໍອົງຄະ ຄືອົງປະກອບຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ສົມມຸດຕາອອກນີ້ເສຍອົງປະກອບຕົວໜຶ່ງແລ້ວ ເສຍອົງຄະ. ສົມມຸດຄົນຫູໜວກກໍເສຍອົງຄະ ແມ່ນຕົວະ? ຄົນແຂນກຸດກໍເສຍອົງຄະ. ອົງຄະ ອັງຄະ ຄືອົງປະກອບຂອງຮ່າງກາຍ ເຂົ້າໃຈບໍ່? ມັນຫາໄດ້ຍາກໃດ໋. ອັນນີ້ມີໃຜໃນເສຍອົງຄະນີ້? ຂ້ອຍເບິ່ງນີ້ ພວກເຈົ້ານີ້ເສຍອົງຄະຢູ່ເດ້ນີ້. ພວກເວົ້າຂວັນຄົນນະເສຍອົງຄະນະ ເສຍອົງຄະທາງໃຈ ເຂົ້າໃຈບໍ່? ເວົ້າໂກດຫັ້ນກໍເສຍອົງຄະແລ້ວເດ້ນະ ຂີ້ລັກກໍເສຍອົງຄະ ແມ່ນບໍ່? ຢ່າເສຍອົງຄະເດີແມ່ໃຫຍ່ເດີ. ຢ່າເສຍອົງຄະ. ສຸດທ້າຍ ກຸສະລະທຳມະສັນໂທ ທຸລະໂພໂລກັດສະມິງ ການຈະພໍໃຈຝັກໃຝ່ໃນກຸສົນລະທຳຫາໄດ້ຍາກ ຖ້າຫາກບໍ່ມີບຸນ. ນີ້ເດ້ນີ້ ເບິດບ້ານນາຝາຍບັກໃຫຍ່ໆ ກໍມີຊ່ຳນີ້ໄດ້ຫຍິບມື້ໜຶ່ງນີ້ນະ ເນາະ. ເພິ່ນກໍເສຍອົງຄະ ເພິ່ນບໍ່ມີຄວາມພໍໃຈຝັກໃຝ່ໃນທຳ. ອັນນີ້ພໍໃຈຝັກໃຝ່ໄດ້ນີ້ນະ ເຂົ້າໃຈບໍ່? ໄດ້ຍິນຂ່າວຄູບາອາຈານມາຟັງເທດ ແມ່ນບໍ່? ຄັນຄົນຜູ້ເຂົາເສຍອົງຄະ ເຂົາກໍບໍ່ສົນແລ້ວ ກໍນັ່ງຫຼິ້ນໂທລະສັບຢູ່ເຮືອນ ບໍ່ສົນໃຈອີ່ຫຍັງ ເລື່ອງຂອງພະເຂົາວ່າ ນັ້ນ ເຫັນບໍ່? ອັນນີ້ເຮົາພໍໃຈຝັກໃຝ່ໃນກຸສົນລະທຳ ຄົບເນາະ ຫົກຢ່າງໃນສິ່ງທີ່ຫາໄດ້ຍາກໃນໂລກ. ເອົາ ເວົ້າມາຫຍໍ້ໆ ບໍ່ໄດ້ອະທິບາຍໄປຫຼາຍ ມັນກິນເວລາຫຼາຍແຫຼະ ຢ້ານຊຸມເຈົ້າເມື່ອຍ ຈັກໜ້ອຍຊິເສຍອົງຄະ. ເອົາໄວ້ສ່ຳນີ້ເນາະ. ເອົາ ກໍຂໍອະນຸໂມທະນາເດີ ນຳຄູບາອາຈານຍາທ່ານເພິ່ນທີ່ໃຫ້ພື້ນທີ່ໄດ້ພັກພິງອາໄສ ໄດ້ພັກໄດ້ຈຳວັດ ແລ້ວກໍຂໍອະນຸໂມທະນາບຸນນຳຄະນະຍາດໂຍມ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບ ຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ, ຈະເລີນດ້ວຍສັດທາ, ຈະເລີນດ້ວຍສີນ, ຈະເລີນດ້ວຍສຸຕະ, ຈະເລີນດ້ວຍຈາຄະ, ຈະເລີນດ້ວຍປັນຍາ, ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ສາທຸ ແຮງໆແດ່. ເອົາ ກໍຂໍໃຫ້ພວກເຮົາທັງຫຼາຍຈົ່ງເປັນຜູ້ບໍ່ມີອະນາຄົດເດີ. ຈົ່ງເປັນຜູ້ເບິດເນື້ອເບິດຕົວ, ຈົ່ງເປັນຜູ້ຕາຍບໍ່ໄດ້ຜຸດໄດ້ເກີດ. ເອົ້າ ຄືເວົ້າແນວນີ້ບາດນີ້? ບໍ່ມີອະນາຄົດໃນທີ່ນີ້ ຄືໃຫ້ຢູ່ໃນປັດຈຸບັນເດີ, ບໍ່ໃຫ້ໄປຫາອະນາຄົດ, ບໍ່ໃຫ້ໄປຫາອະດີດ. ຈິດຫັ້ນນະ ໃຫ້ຈິດນະຕັ້ງໝັ້ນຢູ່ໃນປັດຈຸບັນ ຊິເປັນສະມາທິ ເຂົ້າໃຈບໍ່? ນັ້ນແຫຼະ ຂໍໃຫ້ພວກເຈົ້າຢ່າມີອະນາຄົດ ແລະ ຂໍໃຫ້ພວກເຈົ້າຈົ່ງເປັນຜູ້ເບິດເນື້ອເບິດຕົວ ຄືໃຫ້ເບິດອັດຕາຕົວຕົນ ເຂົ້າໃຈບໍ່? ນັ້ນແຫຼະ ເບິດສັກກາຍະທິດຖິ ເພິ່ນເອີ້ນວ່າບໍ່ມີຕົວຕົນ ເຂົ້າໃຈບໍ່? ຄັນມີຕົວກູແລ້ວມັນຊິທຸກຍ້ອນຕົວກູ ເຂົ້າໃຈບໍ່? ນີ້ມັນຍາກນຳຕົວຕົນນີ້ແຫຼະ ເຂົ້າໃຈບໍ່? ນັ້ນແຫຼະ ໃຫ້ເບິດເນື້ອເບິດຕົວ ເບິດຕົວຕົນ ເບິດອັດຕາຕົວຕົນ ສຸດທ້າຍກໍຊິຕາຍບໍ່ໄດ້ຜຸດໄດ້ເກີດຄືພະອະລະຫັນ ເຂົ້າໃຈບໍ່? ມັນຊິບໍ່ໄດ້ເກີດມາຕາຍໃໝ່. ໂອ້ ສາທຸ ຊັ້ນຕົວະ. ທ່ານເພິ່ນວ່າອາຈານສາບແຊ່ງໄດ້ຫັ້ນນະ. ໂອ້ ໃຫ້ພອນດີທີ່ສຸດໄດ້ນະ. ເອົາ ມີແນວຢາກຖາມຢູ່ບໍ່? ຊັ້ນກະພັກຜ່ອນ ຢ້ານຍາຄູເຮົາເມື່ອຍແລ້ວ ເພິ່ນເດີນທາງມາໄກ ພັກຜ່ອນ. ຍາທ່ານມີແນວເວົ້າບໍ່? ບໍ່ມີ. ທ່ານເພິ່ນບໍ່ເວົ້າ ເພິ່ນບໍ່ເວົ້າຫຼາຍຄືອາດຕະມາເນາະ. ອາດຕະມາຈັກມັນມາແຕ່ໃສ.